BAL 2026 The Audition Round ເຊິ່ງພົບກັບຂ້າພະເຈົ້າ ນາງ ປຸກກີລີ ຮອງອັນດັບໜຶ່ງ ນາງສາວບັນດາເຜົ່າ 2024 ແລະ ຮອບ Audition Round ຂອງພວກເຮົາຈະເປັນແນວໃດນັ້ນ ໄປຮັບຊົມກັນເລີຍ. ສະບາຍດີຄະນະກຳມະການທຸກໆທ່ານ, ຍິນດີຕ້ອນຮັບທຸກທ່ານເຂົ້າສູ່ Miss Ethnic Lao 2026 The Audition Round ນາງສາວບັນດາເຜົ່າ 2026 ກັບຂ້າພະເຈົ້າ ນາງ ປຸກກີລີ ຮອງອັນດັບໜຶ່ງ ນາງສາວບັນດາເຜົ່າລາວ 2024 ເຊິ່ງບໍ່ເປັນການລໍຊ້າ, ເຮົາໄປພົບກັບກຸ່ມທີໜຶ່ງຂອງພວກເຮົາກັນເລີຍ. ເລີ່ມຕົ້ນກັນທີ່ MEL 01. ໂດຍ ສະບາຍດີ, ນ້ອງມີຊື່ວ່າ ລາສະໝີ ສີມະນີກອນ ເຈນ ອາຍຸ 20 ປີ ສູງ 170. ຕອນນີ້ນ້ອງສຶກສາຢູ່ມະຫາວິທະຍາໄລແຫ່ງຊາດ, ຮຽນຄະນະເສດຖະສາດ ແລະ ບໍລິຫານທຸລະກິດ, ສາຂາບໍລິຫານທຸລະກິດທົ່ວໄປ. ເຫດຜົນທີ່ນ້ອງມາໃນມື້ນີ້, ນ້ອງຢາກເປີດປະສົບການໃໝ່ໆ, ຮຽນຮູ້ສິ່ງໃໝ່ໆ. ໂດຍ ຂອບໃຈ. ສະບາຍດີ ເປັນຄົນໝາຍເລກ 2 ແຕ່ເປັນຄົນທຳອິດເນາະ. ໂດຍ. ໂອເຄ ຕື່ນເຕັ້ນບໍ່? ຕື່ນເຕັ້ນ. ລົມກັນແບບຣີແລັກກ່ອນເນາະ. ໂອເຄ ຄຳຖາມທຳອິດ ຄາດຫວັງຫຍັງໃນມື້ນີ້? ມາໃນບ່ອນນີ້ນ້ອງກະມີຄວາມຫວັງ ເພາະວ່ານ້ອງຫັ້ນມີຄວາມມັກໃນແບບການເຂົ້າອົງການແບບນີ້. ປີກາຍນີ້ນ້ອງເຄີຍເປັນນາງສາວມອບຫຼຽນງານກິລາມະຫະກຳແຫ່ງຊາດ ແລ້ວບັດນີ້ເພິ່ນໃຫ້ນ້ອງນຸ່ງຊຸດຊົນເຜົ່າ ແລະ ນ້ອງຮູ້ສຶກວ່າແບບມັນໜ້າສົນໃຈ ສົນໃຈແບບວ່າຊຸດມັນງາມ ແບບວ່າຊຸດຊົນເຜົ່າ ບັນດາຊົນເຜົ່າເນາະ ແລະ ເວົ້າກ່ຽວກັບບັນດາຊົນເຜົ່າຕ່າງໆ ວ່າຄວາມເປັນມາເປັນຈັ່ງໃດຊີ້ນະ ແລ້ວນ້ອງກະເລີຍມາສະໝັກ. ແຕ່ວ່າການທີ່ນ້ອງກ້າມາປະກວດມື້ນີ້ ກໍຖືວ່ານ້ອງໄດ້ອອກຈາກຄອມຟອດໂຊນຂອງຕົນເອງແລ້ວ. ແລ້ວນ້ອງຄິດວ່າຕົວເອງຈະມີວິທີຮັບມື ຫຼືວ່າພັດທະນາຕົນເອງແບບໃດ ເພື່ອໃຫ້ຕົນເອງເຂົ້າໃນຮອບໄຟນໍນີ້? ນ້ອງຊິໄປພັດທະນາຕົວເອງໃຫ້ດີຂຶ້ນ ແລ້ວກໍມຸ່ງໝັ້ນກ້າຫານການສະແດງອອກກວ່ານີ້. ອີກຄຳຖາມໜຶ່ງກໍຄື ໂດຍ ເອື້ອຍເຊື່ອວ່າການທີ່ນ້ອງມາປະກວດນີ້ ແມ່ນນ້ອງໜ້າຈະມີຄວາມມັກຮັກໃນເລື່ອງຂອງນາງງາມ. ໂດຍ ເອື້ອຍຢາກຖາມວ່າ ນ້ອງມີຕົ້ນແບບ ຫຼືວ່າມີໃຜເປັນແຮງບັນດານໃຈບໍ່ ໃນການທີ່ເຮັດໃຫ້ນ້ອງມາປະກວດ? ນ້ອງມີອັນ ເອື້ອຍທິບວິໄລເປັນໄອດອລເລີຍ. ໂດຍ. ໂອ້ ຂອບໃຈຫຼາຍໆ. ເອົາໃຈຕິບໍ? ຕອບເອົາໃຈຕິບໍ? ແລະ ຕໍ່ໄປເຮົາໄປພົບກັບ MEL 002 ກັນເລີຍ. ສະບາຍດີ, ນ້ອງເອງມີຊື່ວ່າ ນາງສອຍຟ້າ ແກ້ວວົງສາ, ອາຍຸ 17 ປີ, ກຳລັງສຶກສາຢູ່ທີ່ໂຮງຮຽນ ມສ ສາຍຝົນ, ສ່ວນສູງ 158 ຊັງຕີແມັດ. ໂດຍຕາມໂດຍລວມເອື້ອຍເບິ່ງນ້ອງແລ້ວກະນ້ອງກໍເປັນຄົນໝັ້ນໃຈເນາະ. ຕາມເມື່ອກີ້ເບິ່ງມາ ນ້ອງຍ່າງເຂົ້າມາກະເບິ່ງໜ້າກຳມະການທຸກຄົນ ເພາະວ່າການຍ່າງ ການບຸກຄະລິກຂອງນ້ອງກະຖືວ່າດີ. ເອື້ອຍຢາກຖາມວ່ານ້ອງມາປະກວດເວທີນີ້ ນ້ອງໄດ້ກຽມພ້ອມຫຍັງແດ່ມາໃຫ້ກຳມະການໄດ້ເຫັນ ຫຼືມາສູ່ນາງງາມທຸກໆຄົນ? ໂດຍ ນ້ອງໄດ້ກຽມຄຳເວົ້າ ແລະ ການຕອບຄຳຖາມ ແລະ ກໍການລົດນ້ຳໜັກ. ຫາກນ້ອງຜິດຫວັງໃນມື້ນີ້ ນ້ອງຈະເຮັດແນວໃດກັບຄວາມຮູ້ສຶກຕົວເອງນະ? ຈະຈັດການຄວາມຮູ້ສຶກຕົວເອງຈັ່ງໃດ ຫາກນ້ອງຜິດຫວັງໃນມື້ນີ້? ໂດຍ ຖ້ານ້ອງຜິດຫວັງໃນມື້ນີ້ກະບໍ່ເປັນຫຍັງ, ກະຖືວ່ານ້ອງເຮັດເຕັມທີ່ແລ້ວ, ເພາະວ່າໂອກາດບໍ່ໄດ້ມີແຄ່ຄັ້ງດຽວ, ຍ້ອນຍັງບໍ່ເກັ່ງເລີຍຕ້ອງດຸໝັ່ນ, ຍ້ອນຍັງບໍ່ເຖິງຝັນເລີຍຕ້ອງພະຍາຍາມ. ແລະ ພົບກັບໝາຍເລກ MEL 04. ໝາຍເລກເຂົາເຈົ້າ ສະບາຍດີ, ນ້ອງມີຊື່ວ່າ ນາງ ກອຍຫຼວງ ສິດທິເດດ, ອາຍຸ 21 ປີ. ນ້ອງເປັນຕົວແທນມາຈາກຊົນເຜົ່າລາວລຸ່ມ. ປັດຈຸບັນນ້ອງສຶກສາຢູ່ທີ່ມະຫາວິທະຍາໄລແຫ່ງຊາດ ຄະນະວິທະຍາສາດສັງຄົມ ສາຂາການເມືອງ. ຍ້ອນຫຍັງນ້ອງຈຶ່ງມາປະກວດເວທີນີ້? ຍ້ອນນ້ອງຢາກມາທ້າທາຍຄວາມສາມາດຂອງຕົວເອງ, ຮຽນຮູ້ກັບສິ່ງໃໝ່ໆ ແລະ ພັດທະນາບຸກຄະລິກກະພາບໃຫ້ ມີຄວາມໝັ້ນໃຈຂຶ້ນກວ່າເກົ່າ. ບວກກັບເວທີນີ້ເປັນເວທີທີ່ເຮັດໃຫ້ນ້ອງມີແຮງບັນດານໃຈເຂົ້າມາປະກວດ ແລະ ເປີດໂອກາດໃຫ້ໄວລຸ້ນຍຸກໃໝ່ໄດ້ມາສະແດງຄວາມສາມາດ. ໂດຍ ສຳລັບປີນີ້ ອ້າຍຄາດຫວັງກໍຄືນາງງາມພ້ອມໃຊ້ ພ້ອມທີ່ຈະເຮັດວຽກໄດ້ເລີຍໃຫ້ກັບກອງປະກວດ ເຊິ່ງທຸກຄົນຮູ້ເນາະວ່າດຽວນີ້ ປີນີ້ມີຄົນງາມຫຼາຍ ແລະ ເຮົາກຳລັງຈະມາເຟ້ນຫາທີ່ນາງງາມທີ່ງາມ ພ້ອມໃຊ້ ແລ້ວໄປຕໍ່ກັບກອງເຮົາໄດ້. ເກນການໃຫ້ຄະແນນຂອງປີນີ້ແມ່ນການຕອບຄຳຖາມ, ການຍ່າງ ແລະ ບຸກຄະລິກກະພາບຂອງນ້ອງໆເນາະ ແລະ ທີ່ສຳຄັນກໍຄື mindset ສິ່ງທີ່ຢູ່ໃນຈິດໃຈຂອງພວກນ້ອງວ່າພວກນ້ອງຊິກ້າເປີດເຜີຍ ແລະ ພ້ອມທີ່ຈະກ້າວຕໍ່ໄປກັບໂຄງການຂອງພວກເຮົາຫຼືບໍ່. ມາຕໍ່ກັນກັບ MEL 06. ສະບາຍດີ, ນ້ອງມີຊື່ວ່ານາງສົມໃຈ ຫວ່າງວົງໄຊ, ອາຍຸ 18 ປີ, ເປັນຄົນຊົນເຜົ່າມົ້ງ, ລວງສູງ 160, ມາຈາກແຂວງອຸດົມໄຊ. ເຫດຜົນທີ່ນ້ອງເຂົ້າປະກວດນາງສາວບັນດາເຜົ່າລາວ 2026 ນີ້ ຍ້ອນວ່າເວທີນາງງາມເປັນຄວາມຝັນຂອງນ້ອງມາຕັ້ງແຕ່ນ້ອຍ, ແຕ່ສຳລັບນ້ອງແລ້ວ ຄວາມງາມບໍ່ມີພຽງແຕ່ຮູບຮ່າງພາຍນອກ, ແຕ່ຍັງລວມເຖິງຄຸນຄ່າອັນງົດງາມຂອງເອກະລັກແຕ່ລະຊົນເຜົ່າ. ນ້ອງເຊື່ອວ່າເວທີນີ້ເປັນໂອກາດດີໃນການນຳສະເໜີຄຸນຄ່າ ແລະ ຄວາມງົດງາມຂອງຮີດຄອງປະເພນີ ໂດຍສະເພາະແມ່ນຊົນເຜົ່າມົ້ງ ທີ່ວ່ານ້ອງພູມໃຈໄດ້ເກີດມາເປັນຊຸມຊົນໃນນີ້ ແລະ ນ້ອງຢາກເປັນແມ່ຍິງລາວ ແລະ ແມ່ຍິງຊົນເຜົ່າມົ້ງ ທີ່ອອກມາເຜີຍແຜ່ໃຫ້ກັບທຸກເພດ, ທຸກໄວ, ທຸກລຸ້ນ ພາຍໃນ ແລະ ພາຍນອກປະເທດໄດ້ຮູ້ຈັກ, ເພາະວ່າຄົນມົ້ງອາໄສຢູ່ຫຼາຍປະເທດທົ່ວໂລກ ແລະ ນ້ອງຍັງຢາກເປັນກະບອກສຽງໜຶ່ງທີ່ອອກມາເຜີຍແຜ່ຄວາມງົດງາມ ແລະ ຄວາມສວຍງາມຂອງເອກະລັກໃຫ້ປະເທດລາວໝັ້ນຄົງຕໍ່ໄປ. ຂໍຂອບໃຈ. ຕົບມືໃຫ້. ນ້ອງນີ້ແຕ່ງໂຕງາມຖືກໃຈອ້າຍຄຳເຜົ່າແຮງ. ຄືອ້າຍຢາກຖາມວ່າ ອັນຈຸດໂດດເດັ່ນຂອງຊົນເຜົ່າມົ້ງເນາະ ມີຫຍັງທີ່ໂດດເດັ່ນທີ່ສຸດ? ສິ່ງທີ່ໂດດເດັ່ນທີ່ສຸດກໍຄືຮີດຄອງປະເພນີ, ສຽງດົນຕີ ແລະ ຊຸດແຕ່ງກາຍ, ໂດຍສະເພາະການແຕ່ງກາຍ, ເພາະວ່າການແຕ່ງກາຍໂຕນີ້ ຖ້າເຮົາແຕ່ງກາຍແລ້ວ ບໍ່ວ່າຈະຢູ່ໃສ ເຂົາເຈົ້າກໍຈະຮູ້ວ່າເຮົາແມ່ນມົ້ງ ແລະ ສິ່ງສຳຄັນກໍຄືຄວາມສາມັກຄີຂອງຊົນເຜົ່າມົ້ງທີ່ມີສືບຕໍ່ຊົ່ວອາຍຸຄົນແລ້ວ. ແລະ ອີກໜຶ່ງຄຳຖາມ ອ້າຍຄຳຖາມຢາກຖາມນ້ອງວ່າ ໃນຊົນເຜົ່າມົ້ງເນາະ ຖືວ່າເປັນອັນທີ່ວ່ານ້ອງມີແນວຄິດແນວໃດກັບອັນທີ່ການລັກພາໂຕນະ ທີ່ເປັນກະແສແຮງໆເນາະ ນ້ອງມີໄອເດຍ ຫຼືວ່າອັນຄວາມຄິດເຫັນສ່ວນຕົວຂອງນ້ອງແບບໃດ? ສຳລັບນ້ອງ, ນ້ອງຢາກໃຫ້ລົບລ້າງຮີດຄອງປະເພນີໂຕນີ້ອອກ, ເພາະວ່າມັນບໍ່ໄດ້ເປັນຜົນດີໃຫ້ກັບເຜົ່າຍິງ, ແມ່ຍິງລາວ, ແມ່ຍິງມົ້ງເຮົາ. ສຳລັບນ້ອງ, ນ້ອງເປັນແມ່ຍິງມົ້ງ, ນ້ອງບໍ່ມັກຮີດຄອງປະເພນີໂຕນີ້ເຊັ່ນດຽວກັນ. ທຸກຄົນມີສິດທີ່ຈະເລືອກ, ພ້ອມທີ່ຈະແຕ່ງງານ ແລະ ບໍ່ຈຳເປັນຈະຕ້ອງໄປຍິນຍອມໃຫ້ກັບຜູ້ໃດ ໂດຍທີ່ບໍ່ໄດ້ຮັບຄວາມຍິນຍອມໃຈ ແລະ ນ້ອງຢາກໃຫ້ພໍ່ແມ່ຂອງຝ່າຍຍິງເຊັ່ນດຽວກັນ ທີ່ຈະຕ້ອງປົກປ້ອງລູກຂອງຕົນເອງ ໂດຍທີ່ວ່າເຂົາເຈົ້າດຶງລູກສາວຕົວເອງໄປແລ້ວຕ້ອງເອົາກົດໝາຍມາເວົ້າ ເພາະຍຸກສະໄໝນີ້ມີທັງກົດໝາຍແລ້ວ ບໍ່ຈຳເປັນຕ້ອງໄປເຮັດແບບຍຸກບູຮານສະໄໝກ່ອນ. ເຈົ້າ ຖືວ່າໃນນາມສູນກາງຊາວໜຸ່ມກໍຖືວ່າຄາດຫວັງຢາກໄດ້ຊາວໜຸ່ມຍິງທີ່ວ່າເປັນຕົວແທນຂອງບັນດາເຜົ່າ ສາມາດເຜີຍແຜ່ທາງດ້ານວັດທະນະທຳ ຮີດຄອງປະເພນີຂອງລາວສູ່ສາກົນໃຫ້ຮັບຊາບເນາະ. ສະບາຍດີ, ນ້ອງນາງເນີຍ ທັນສິລິ ຊົນເຜົ່າລາວລຸ່ມ, ສົ້ນສູງ 160, ປັດຈຸບັນກຳລັງສຶກສາປະລິນຍາຕີຢູ່ຄະນະເສດຖະສາດ ມະຫາວິທະຍາໄລແຫ່ງຊາດ. ເຫດຜົນທີ່ນ້ອງຢາກເຂົ້າຮ່ວມປະກວດໃນເວທີນີ້ກໍຄື ນ້ອງພູມໃຈໃນຄວາມງົດງາມ ແລະ ມາລະຍາດອັນອ່ອນນ້ອມຂອງຊົນເຜົ່າລາວລຸ່ມ ແລະ ນ້ອງຢາກໃຊ້ເວທີນີ້ເພື່ອເປັນໂອກາດໃນການເຜີຍແຜ່ວັດທະນະທຳ ແລະ ຢາກຮ່ວມສ້າງຄວາມສາມັກຄີກັບຜູ້ຊົນເຜົ່າ. ຂໍຂອບໃຈ. ໂອເຄ, ນ້ອງບໍ່ໄຫ້ຕິ? ຫຼືວ່ານ້ອງໄຫ້ຢູ່ຕອນນີ້? ນ້ອງຕື່ນເຕັ້ນ. ນ້ອງຕື່ນເຕັ້ນ. ເຮັດຈັ່ງໃດນ້ອງຈຶ່ງຊິຫາຍຕື່ນເຕັ້ນ? ຮ້ອງເພງບໍ່? ຮ້ອງເພງໄດ້ບໍ່? ຮ້ອງໄດ້ຢູ່ແຕ່ວ່າບໍ່ມ່ວນ. ໂອເຄ ຮ້ອງໄດ້ຢູ່ແຕ່ບໍ່ມ່ວນເນາະ. ນ້ອງຮຽນຢູ່ຄະນະເສດຖະສາດເນາະ? ໂດຍ ແມ່ນ. ຮຽນຢູ່ພາກໃດ? ພາກການບັນຊີ. ການບັນຊີ. ໂດຍ. ໂດຍ ສຳລັບນ້ອງເປັນຄົນຊົນເຜົ່າລາວລຸ່ມ ລະດັ່ງທີ່ເຮົາກໍຮູ້ແລ້ວເນາະວ່າຊົນເຜົ່າລາວລຸ່ມເອກະລັກມັນກະປະຈັກ ເພາະວ່າເປັນຊົນເຜົ່າກຸ່ມໃຫຍ່ເນາະ. ໂດຍ. ລະຖ້າວ່ານ້ອງໄດ້ເຂົ້າມາປະກວດຫັ້ນນະ ນ້ອງຢາກດຶງເອົາວັດທະນະທຳຕົວໃດຂອງຊົນເຜົ່າລາວລຸ່ມ ທີ່ວ່າຄົນຍັງບໍ່ຄ່ອຍຮູ້ຫຼາຍປານໃດ? ມັນຍັງມີວັດທະນະທຳຕົວໃດແດ່ຂອງຊົນເຜົ່າລາວລຸ່ມ ທີ່ຍັງບໍ່ທັນໄດ້ອອກມາເຜີຍແຜ່ແບບກວ້າງຂວາງ? ນອກຈາກການບາສີສູ່ຂວັນ ນອກຈາກປະເພນີຕ່າງໆຊີ້ນະ ລະມັນຍັງມີອັນໃດອີກ? ຕາມນ້ອງສຶກສາມາເນາະ ນ້ອງຮູ້ຈັກປະເພນີແບບບຸນອອກພັນສາອີ່ຫຍັງ ແລ້ວກະປະເພນີສົງການ. ບຸນອອກພັນສາ ບຸນສົງການ ແລ້ວກະບຸນ ສຳລັບຢູ່ອັນແຂວງນ້ອງເນາະ. ໂດຍ. ໂດຍ ແມ່ນຢູ່ບ້ານນ້ອງແມ່ນກ່ຽວກັບບຸນພະເວດ. ແມ່ນ ແລ້ວອັນບາງ ນ້ອງຄິດວ່າບຸນພະເວດບໍ່ໄດ້ມີທຸກແຂວງທຸກເມືອງ. ໂດຍ ແລະ ບຸນພະເວດຂອງແຂວງນ້ອງນີ້ ໃນການທີ່ວ່າເຂົາເຈົ້າເຮັດບຸນອີ່ຫຍັງນີ້ນະ ມັນມີເອກະລັກສະເພາະບໍ່ ຫຼືວ່າຄືກັນກັບຂອງນະຄອນຫຼວງ? ບໍ່ຄືກັນ. ບໍ່ຄືກັນເນາະ. ໂດຍ ໂດຍ ສະນັ້ນຢາກໃຫ້ນ້ອງພະຍາຍາມສຶກສາເລື່ອງຂໍ້ມູນຂອງຊົນເຜົ່າລາວລຸ່ມຂອງແຂວງຕົວເອງ ເພື່ອນຳເອົາມາເຜີຍແຜ່ໃຫ້ພວກເຮົານີ້ໄດ້ຮັບຮູ້ຫຼາຍຂຶ້ນ. ເພາະວ່າຂອງແຕ່ລະຊົນເຜົ່ານີ້ລ້ວນແລ້ວແຕ່ມີຄວາມແຕກຕ່າງເນາະ ເຮົາຫາເບິ່ງໄດ້ຍາກ ແຕ່ຂອງຊົນເຜົ່າລາວລຸ່ມນີ້ເຮົາຫາເບິ່ງໄດ້ງ່າຍ. ສະນັ້ນຢາກໃຫ້ນ້ອງລອງສຶກສາເອົາຂອງຊົນເຜົ່າລາວລຸ່ມ ແລ້ວກະນຳມາສະເໜີເພີ່ມເຕີມ ເພາະມັນຍັງມີຫຼາຍຢ່າງ. ໂດຍ. ຂອບໃຈ. ຂອບໃຈ. ສະບາຍດີນ້ອງ. ທາງນີ້ ທາງນີ້ເນາະ. ອ້າຍໄດ້ຍິນຂ່າວວ່ານ້ອງເປັນນາງສັງຂານເມືອງແກ່ນທ້າວແມ່ນບໍ່? ໂດຍ. ນ້ອງຄິດວ່າເວທີນີ້ກັບເວທີນັ້ນມີຄວາມແຕກຕ່າງກັນບໍ່? ນ້ອງຄິດວ່າແຕກຕ່າງກັນຫຼາຍ ເພາະວ່າຢູ່ເມືອງແກ່ນທ້າວແມ່ນ ມັນບໍ່ໄດ້ແມ່ນເວທີທີ່ໃຫຍ່ຂະໜາດນີ້. ແລ້ວຍ້ອນຫຍັງ ນ້ອງມີຕຳແໜ່ງຢູ່ແລ້ວ ຈຶ່ງຢາກມາປະກວດເວທີນີ້? ນ້ອງຢາກຊອກຫາປະສົບການໃໝ່ໆ ຢາກຮຽນຮູ້ ແລະ ພ້ອມຈະພັດທະນາຕົວເອງເພື່ອສັງຄົມ. ນ້ອງຄິດວ່າເວທີນີ້ມີຄວາມຍາກສຳລັບນ້ອງບໍ່? ນ້ອງຄິດວ່າຍາກ ແຕ່ນ້ອງກໍຈະສາມາດເຮັດໃຫ້ມັນໄດ້ ເຮັດໃຫ້ສຳເລັດ. ນ້ອງມີສິ່ງໃດທີ່ຢາກມັດໃຈກຳມະການ? ຢາກໃຫ້ນ້ອງໂຊຈັກສາມຢ່າງມາເບິ່ງ ຫຼືເວົ້າສາມຢ່າງທີ່ນ້ອງມີຄວາມແບບ ທີ່ຈະເໜືອກວ່າຄົນອື່ນໆທີ່ມາປະກວດ. ນ້ອງຄິດວ່າມື້ນີ້ນ້ອງມາ ນ້ອງເຕັມທີ່ສາມາດເຜີຍແຜ່ວັດທະນະທຳຂອງຊົນເຜົ່າລາວລຸ່ມໄດ້ດີທີ່ສຸດ ແລະ ນ້ອງກໍຫວັງວ່າຄວາມຕັ້ງໃຈ ແລະ ຄວາມມຸ່ງໝັ້ນຂອງນ້ອງຈະສາມາດໃຫ້ກຳມະການໃຫ້ຄະແນນໄດ້ໝົດ. ຂໍຂອບໃຈ. ເວທີນີ້ເປັນເວທີແລກທີ່ນ້ອງມາປະກວດ ແລ້ວເວທີນີ້ເປັນເວທີທີ່ເປີດຮັບທຸກຊົນເຜົ່າມາສະແດງຄວາມສາມາດ ສັກກະຍະພາບຂອງຕົວເອງໃຫ້ທຸກຄົນໄດ້ຮູ້. ໂດຍ. 皆さんこんにちは。私の名前はビデフォンです。今は日本語を勉強しています。ラオス大学日本語学科で勉強しています。趣味はラオス盆踊りとバドミントンとボレーボールをできます。はい、よろしくお願いします。 ສະບາຍດີ, ນ້ອງເອງມີຊື່ວ່າ ນາງເກດສະໜາ ແກ້ວແສນຫອມ, ຊື່ຫຼິ້ນລູກເກດ, ອາຍຸ 20 ປີ, ສ່ວນສູງ 160 ຊັງຕີແມັດ, ສັດສ່ວນ 32 24 35, ນຳສະເໜີຊົນເຜົ່າລາວລຸ່ມ ແລະ ປັດຈຸບັນນ້ອງກຳລັງສຶກສາຢູ່ທີ່ສະຖາບັນລັດຕະນະບໍລິຫານທຸລະກິດປີ 2 ແລະ ຍັງເປັນແບຣນແອມບາສເຊເດີໃຫ້ກັບທັນໃຈຂົນສົ່ງດ່ວນ ແລະ Content Creator ໃຫ້ກັບບໍລິສັດ ຟໍທັກລາວ ແລະ ສາເຫດທີ່ນ້ອງຢາກລົງປະກວດນາງສາວບັນດາເຜົ່າປີ 2026 ປີນີ້ ຍ້ອນວ່ານ້ອງຢາກຍົກສູງຄວາມເປັນລາວໃຫ້ຫຼາຍຂຶ້ນ, ຢາກໃຫ້ຄົນທຸກລຸ້ນ, ທຸກແບບ, ທຸກໄວ ໄດ້ເຫັນເຖິງວັດທະນະທຳ ແລະ ຄວາມສວຍງາມຂອງເຜົ່ານັ້ນໆ ແລະ ໂຕນ້ອງເອງກໍເຊື່ອວ່ານ້ອງມີສັກກະຍະພາບຫຼາຍພໍທີ່ຈະມາລົງປະກວດນາງສາວບັນດາເຜົ່າໃນປີນີ້. ຊຸດນ້ອງງາມແຮງ ຍອມຮັບ. ແຕ່ວ່າເອື້ອຍຢາກໃຫ້ນ້ອງນຳສະເໜີກ່ຽວກັບເຄື່ອງນຸ່ງທີ່ວ່ານ້ອງນຸ່ງມາມື້ນີ້. ໂດຍ ສຳລັບຊຸດທີ່ນ້ອງນຸ່ງມາມື້ນີ້ກໍຄືເປັນຊຸດຂອງລາວເດີມ. ນ້ອງຢາກໃຫ້ຄົນອື່ນໄດ້ເຫັນກ່ຽວກັບຊຸດຂອງຄົນລາວທີ່ເຮັດເອງດ້ວຍມືຫຼາຍຂຶ້ນ. ໂດຍ ໂອເຄ ຖ້າສົມມຸດນ້ອງສາມາດເຮັດໂຄງການໃດໜຶ່ງຂຶ້ນມາ, ນ້ອງຢາກເຮັດໂຄງການຫຍັງ ແລະ ຍ້ອນຫຍັງ? ໂຄງການທີ່ນ້ອງຢາກເຮັດກໍຄື ຈະເປັນການຮັບບໍລິຈາກ, ແຕ່ວ່າບໍ່ໄດ້ຮັບໃນຈຳນວນຂອງເງິນສົດ, ແຕ່ຈະຮັບເປັນສິ່ງຂອງອຸປະກອນຕ່າງໆ ໃນການຊ່ວຍເຫຼືອຜູ້ທີ່ຍາກໄຮ້ ຫຼືວ່າຜູ້ທີ່ບໍ່ໄດ້ຮັບຄວາມສະດວກສະບາຍພຽງພໍ. ໂດຍ ກໍຈະເອົາໄປບໍລິຈາກໃຫ້ຄົນຈຳນວນນັ້ນ. ໂດຍ ການທີ່ນ້ອງມາສະໝັກໃນປີນີ້ນີ້ເນາະ ມີໃຜຊັບພອດນ້ອງບໍ່ ຫຼືວ່ານ້ອງເປັນຄົນສົ່ງນ້ອງລົງເອງເລີຍ? ກະມີຄົນຊັບພອດຢູ່ ແລ້ວນ້ອງກະຕັ້ງໃຈທີ່ຈະມາລົງປະກວດອີ່ຫຼີ. ອັນທີ່ຈິງນ້ອງຕ້ອງບອກກ່ອນວ່າ ກ່ອນໜ້ານີ້ນ້ອງໄດ້ສະຫຼະສິດໄປແລ້ວ ຍ້ອນວ່າ ນ້ອງມີບັນຫາທາງດ້ານຄອບຄົວ, ອ້າຍຂອງນ້ອງເຂົ້າຫ້ອງຜ່າຕັດ ແລ້ວນ້ອງກະຍັງບໍ່ຢາກຖອຍ, ຍັງຢາກທີ່ຈະມາຕາມຫາຄວາມຝັນຂອງຕົວເອງ. ຮູ້ສຶກເປັນກຽດ ແລະ ດີໃຈຫຼາຍທີ່ໄດ້ມາເປັນກຳມະການ. ທຸກຄົນນັ້ນເກັ່ງຫຼາຍ. ໃນນາມທີ່ເປັນໜຶ່ງໃນຄະນະກຳມະການ, ຄາດຫວັງວ່າຈະໄດ້ນາງສາວບັນດາເຜົ່າຜູ້ທີ່ສາມາດເປັນກະບອກສຽງ ເພື່ອວ່າໄປເຜີຍແຜ່ວັດທະນະທຳ. ຢ່າງສົມມຸດຄືເວລາເຮົາໄປລົງພື້ນທີ່ກິດຈະກຳຕ່າງໆເນາະ, ກໍບໍ່ແມ່ນມີແຕ່ຊົນເຜົ່າໃດເຜົ່າໜຶ່ງ. ເຮົາຢາກໃຫ້ນາງສາວຜູ້ທີ່ຮັບລາງວັນ ຫຼື ຊະນະເລີດ ໄດ້ເຜີຍແຜ່ກ່ຽວກັບທຸກໆບັນດາເຜົ່າ ເພື່ອຈະສ້າງຄວາມສາມັກຄີ. ສະບາຍດີ, ນ້ອງເອງມີຊື່ວ່ານາງ ປາເຍມົວ ໄຊເຕັງ, ຊື່ຫຼິ້ນຊື່ປາ, ອາຍຸ 21 ປີ, ສ່ວນສູງ 160 ຊັງຕີແມັດ, ຕົວແທນນຳສະເໜີຊົນເຜົ່າມົ້ງຈາກແຂວງຊຽງຂວາງ. ປັດຈຸບັນນີ້ນ້ອງເຮັດການຕະຫຼາດກ່ຽວກັບອາຫານເສີມທາງດ້ານສຸຂະພາບ. ສຳລັບນ້ອງແລ້ວ, ເປົ້າໝາຍໃນການເຂົ້າປະກວດຄັ້ງນີ້, ນ້ອງຢາກຈະໃຊ້ເວທີແຫ່ງນີ້ເປັນໂອກາດໃນການເຕີບໂຕ ທັງຄວາມຄິດ, ຄວາມຮູ້, ຄວາມສາມາດ ແລະ ປະສົບການ. ນ້ອງເຊື່ອວ່າຄວາມງາມທີ່ແທ້ຈິງຄືການໃຫ້ຄຸນຄ່າ ແລະ ສົ່ງຕໍ່ສິ່ງດີໆ. ຂໍຂອບໃຈ. 20 ຄົນແລ້ວ, ນ້ອງຈະເຜີຍແຜ່ວັດທະນະທຳຂອງຄົນລາວໃນດ້ານໃດແດ່? ສຳລັບຄົນລາວແລ້ວ, ນ້ອງຄິດວ່າດ້ານການນຸ່ງຖື, ການປາກເວົ້າ ແລະ ການວາງຕົວ. ຖ້າເຮົາເຫັນວ່າຄົນນີ້ໃສ່ຊຸດແບບນີ້, ເຮົາຈະຮູ້ວ່າເປັນຊົນເຜົ່ານີ້. ຍົກຕົວຢ່າງ, ນ້ອງໃສ່ຊຸດເຜົ່າມົ້ງ, ນ້ອງບໍ່ໄດ້ບອກວ່ານ້ອງເປັນຄົນມົ້ງ, ແຕ່ທຸກຄົນກໍເບິ່ງອອກທັນທີວ່ານ້ອງຄືຊົນເຜົ່າມົ້ງ. ຖ້າສົມມຸດວ່າເນາະ, ຖ້ານ້ອງໄດ້ຕຳແໜ່ງຂຶ້ນມາ, ແລ້ວຈະມີຄອມເມັນຈາກໂຊຊຽວເນາະ ວ່າ ນ້ອງບໍ່ເໝາະສົມ ຫຼື ນ້ອງບໍ່ເໝາະສົມທີ່ຈະເປັນນາງສາວບັນດາເຜົ່າ ຫຼື ຄອມເມັນດ້ານລົບໆ ນ້ອງມີວິທີຈັດການຈັ່ງໃດ? ນ້ອງຈະບໍ່ເອົາຄອມເມັນຈາກຄົນອື່ນມາຄຽດໃສ່ຕົວເອງ ເພາະວ່ານ້ອງບໍ່ສາມາດຄວບຄຸມຄວາມຄິດຂອງແຕ່ລະຄົນໄດ້ຢູ່ແລ້ວ. ນ້ອງຈະເກັບເອົາຂໍ້ຜິດພາດຂອງນ້ອງໄປພັດທະນາຕົວເອງໃຫ້ຕົວນ້ອງດີຂຶ້ນ. ນີ້ເປັນສິ່ງທີ່ນ້ອງສາມາດເຮັດໄດ້. ໂດຍ ເມື່ອກີ້ເອື້ອຍເຫັນນ້ອງເວົ້າວ່ານ້ອງເຮັດອາຊີບເປັນມາເກັດຕິງແມ່ນບໍ່? ກ່ຽວກັບການຕະຫຼາດແບຣນເຄື່ອງສຳອາງ ໂດຍ ຫຼືວ່າແບຣນອາຫານເສີມແມ່ນບໍ່? ໂດຍ. ໂດຍ ເອື້ອຍຢາກຖາມນ້ອງວ່າ ຖ້າສົມມຸດວ່ານ້ອງໄດ້ເຂົ້າຮອບ 20 ຄົນເນາະ ແລ້ວມີແບຣນສິນຄ້າທີ່ ຖ້າຈະເວົ້າງ່າຍໆກໍຄືບໍ່ໄດ້ມາດຕະຖານ ບໍ່ໄດ້ມາດຕະຖານສາກົນ ຫຼືວ່າບໍ່ໄດ້ມາດຕະຖານທີ່ແບບວ່າໂລກຍອມຮັບເນາະ ແຕ່ວ່າເອື້ອຍຢາກໃຫ້ນ້ອງຣີວິວ ນ້ອງຊິຮັບງານຣີວິວນີ້ບໍ່? ແລ້ວຖ້ານ້ອງບໍ່ຮັບ ນ້ອງຊິປະຕິເສດຈັ່ງໃດ? ນ້ອງຄິດວ່ານ້ອງບໍ່ຮັບ ເພາະເຫດຜົນຂອງນ້ອງກໍຄື ໃນການເຮັດການຕະຫຼາດ ແບຣນດິງ ແລະ ມາເກັດຕິງ ຈຸດສຳຄັນຄືຕົວໂປຣດັກ. ຖ້າວ່າຕົວໂປຣດັກບໍ່ດີ ແນ່ນອນຢູ່ແລ້ວວ່າຈະໄປຕໍ່ຍາກ ແລະ ນ້ອງຈະປະຕິເສດຕົງໆໄປເລີຍວ່ານ້ອງຮັບງານນີ້ບໍ່ໄດ້. ສະບາຍດີ, ນ້ອງຊື່ນາງ ຈັນສຸດາ ອຸດົມວິໄລ, ຊື່ຫຼິ້ນຊື່ຈີດ້າ, ອາຍຸ 22 ປີ, ສ່ວນສູງ 166 ຊັງຕີແມັດ. ປັດຈຸບັນເປັນຟຣີແລນ ແລ້ວກະກຳລັງສຶກສາຢູ່ສະຖາບັນລາວເມກາ. Heaven, when I held you again, how could we ever just be friends? I would rather die than let you go. Juliet to your Romeo, how I heard you say, I would never fall in love again until I found her. ນ້ອງຄິດວ່ານ້ອງມາອີກຮອບໜຶ່ງນີ້ ນ້ອງຊິຕຽມໂຕມາຈັ່ງໃດ? ໃນຮອບທີ 20 ຄົນທີ່ເຂົ້າມານີ້ນະ ນ້ອງມີແບບຈຸດທີ່ວ່າຊິແບບ ຊິສູ້ເຂົາໃນຮອບບໍ່? ສ່ວນໂຕນ້ອງແມ່ນເຮັດກ່ຽວກັບຟຣີແລນເນາະ ໃນສາຍຄອນເທັນຄຣີເອເຕີ. ໂດຍ ນ້ອງສາມາດທີ່ຈະສື່ສານຜ່ານສື່ໂຊຊຽວອອນລາຍໄດ້ ໃນການເຜີຍແຜ່ຊົນເຜົ່າລາວ. ສະບາຍດີ, ນ້ອງເອງມີຊື່ວ່ານາງແອນນາ ວື ຍົວຊາ, ອາຍຸ 23 ປີ, ນ້ຳໜັກ 45, ສູງ 165 ຊັງຕີແມັດ, ມາຈາກບ້ານຜາສັງ ເມືອງເຟືອງ ແຂວງວຽງຈັນ, ນຳສະເໜີຊົນເຜົ່າມົ້ງ. ຍົວຈົງ ກູລຸມເປຮູ ແອນນາ ວື ຍົວຊາ ກູມົວນຸຍົງ ໜຶ່ງເກົ້າເປຊົງ ກູເຊຍ ອີໂປໂຕໂຈຈີ ກູຕວນດະລູຍໍ ບ້ານຜາສັງ ເມືອງເຟືອງ ແຂວງວຽງຈັນ, ໂຕຈິງນໍ ກູຍໍເຕົາບ້ານດົງໂພນເລົາ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. Hello everyone, my name is Anna Wu Yosa. I'm 23 years old and now I am be a part-time primary teacher. And the reason why I came here because I am Hmong. And have a lot of people, they told me I am not Hmong, but I want to share our culture to everyone to know I'm Hmong. And I want to everyone to know I am represent Hmong people to everyone to know and our culture, our clothes. Thank you so much. ຂໍຂອບໃຈ. ເອື້ອຍຢາກໃຫ້ນ້ອງພຣີເຊັນຊຸດທີ່ນ້ອງໃສ່ມາມື້ນີ້ ເພາະວ່າເອື້ອຍຮູ້ມາວ່າ ຊຸດມົ້ງເຂົາເຈົ້າກໍຊິມີຊຸດຕ່າງກັນ. ໂດຍ. ລະເອື້ອຍຢາກໃຫ້ພຣີເຊັນວ່າມື້ນີ້ນ້ອງໃສ່ຊຸດຫຍັງມາ? ອໍ ຊຸດນີ້ຈະເປັນຊຸດມົ້ງຂາວ. ສ່ວນຫຼາຍແມ່ນເຮົາຈະເຫັນຫຼາຍໆຄົນທີ່ຈະນຸ່ງຢູ່ຊຽງຂວາງ ຫຼືວ່າຫຼັກ 52 ເພາະວ່າປົກກະຕິນ້ອງເກີດຢູ່ຫຼັກ 52 ແຕ່ພໍ່ແມ່ຢູ່ບ້ານຜາສັງ ແລະ ນ້ອງຄິດວ່າຊຸດນີ້ເປັນຊຸດທີ່ນ້ອງຕັດເອງ ແລະກະເປັນຊຸດທີ່ນ້ອງໄດ້ຕັດມາຫຼາຍປີ ປະມານ 3 ປີ. ຢາກລົງມາປະກວດຢູ່ ແຕ່ບໍ່ມີໂອກາດທີ່ຈະນຸ່ງ ແລະ ທີ່ຈະມາໂຊ ແລະ ນ້ອງກໍເລີຍຕັດສິນໃຈວ່ານຸ່ງມາໃນມື້ນີ້ ເພາະວ່າອັນນີ້ເປັນຄວາມຝັນຂອງນ້ອງ. ອ້າຍຄຳເພົາຢາກຖາມນ້ອງເນາະວ່າ ໃນນາມນ້ອງທີ່ເປັນອາຈານສອນພາສາ ແລ້ວກໍຢາກໃຫ້ນ້ອງມີວິທີແນວໃດທີ່ແບບເຮັດໃຫ້ສັງຄົມທີ່ມີຄວາມສາມັກຄີກັນອີ່ຫຍັງຫັ້ນນະ? ໂດຍ It's a good question. Yeah. I think he's ໂອເຄ ນ້ອງຄິດວ່າ ມາຈາກຈິດໃຈຂອງເຮົາກ່ອນ ແລະ ຄວາມມຸມມອງຂອງຄົນເຮົາ ແລະ ທີ່ຈະ ຄືນ້ອງຈະໄປເປັນຜູ້ສອນອາສາສະໝັກຈາກອິງແລນໃຊ່ໄໝ ແລະ ນ້ອງກໍເລີຍຮູ້ຈັກເຖິງການຖ່ອມໂຕຂອງຕົວເອງ. ຄັນສົມມຸດເຮົາບໍ່ມີຄວາມຖ່ອມຕົວ ອ່ອນນ້ອມຖ່ອມຕົວ ເຮົາຈະບໍ່ມີຄວາມສາມັກຄີໄດ້. ແລ້ວນ້ອງຄິດວ່າຖ້າສົມມຸດວ່ານ້ອງເປັນຄົນມົ້ງຄົນໜຶ່ງເນາະ ໂດຍ ທີ່ບໍ່ແມ່ນຄົນດຽວ ທີ່ເຮົາເປັນເດັກກຳພ້າ ແລ້ວນ້ອງຄິດວ່າຖ້າເຮົາຂາດພໍ່ກັບແມ່ແບບນີ້ຫັ້ນນະ ມັນສົ່ງຜົນອີ່ຫຍັງການໃຊ້ຊີວິດເຮົາລຳບາກບໍ່? ເຮົາເຄີຍນ້ອຍໃຈບໍ່ວ່າເປັນຫຍັງຂ້ອຍຄືບໍ່ມີຄືຄົນອື່ນ ຍ້ອນວ່າຂ້ອຍຂາດພໍ່ ຍ້ອນຂ້ອຍຂາດແມ່ຫັ້ນນະ? ນ້ອງຄິດວ່າບາງເທື່ອນ້ອງກໍຄິດແບບນັ້ນ ແຕ່ນ້ອງຄິດວ່ານ້ອງໂຊກດີ ທີ່ເຮັດໃຫ້ນ້ອງທີ່ຈະເອົາຊະນະຈາກການຫຼອກລວງຕ່າງໆ ໃຫ້ນ້ອງທີ່ຈະເຂັ້ມແຂງຂຶ້ນ ເພາະວ່າໂລກນີ້ເຮົາບໍ່ໄດ້ແບບໃຊ້ຊີວິດແບບງ່າຍດາຍ ແລະ ນ້ອງຄິດວ່າແມ່ຂອງນ້ອງຢູ່ຄຽງຂ້າງນ້ອງຕະຫຼອດເວລາ. ບາງເທື່ອເດັກກຳພ້າ ອ້າຍກໍເປັນເດັກກຳພ້າຄືກັນ ທີ່ເຮົາທໍ້ ເຮົາບໍ່ຢາກຢູ່ໂລກນີ້ແລ້ວຫັ້ນນະ ມັນມີບໍ່ເຫດການນັ້ນ ທີ່ເຮັດໃຫ້ນ້ອງທໍ້ສຸດໆ ຈົນບໍ່ຢາກຢູ່ແລ້ວ? ເຄີຍມີຄວາມຄິດຕອນນັ້ນ ເພາະວ່າຕອນນັ້ນຫາຈະຈົບ ມ.7 ແມ່ນບໍ່ ແລະ ນ້ອງກໍບໍ່ຮູ້ວ່າຈະໄປເຮັດຫຍັງຕໍ່ ເພາະວ່າພໍ່ກໍບໍ່ໄດ້ຊັບພອດ ແລະ ໃຫຍ່ມານຳແມ່ຕູ້ ແລະ ນ້ອງກໍເລີຍຄິດວ່າຈະເຮັດຫຍັງຕໍ່ ເພາະວ່າແມ່ຕູ້ກໍຮັກຕົວເອງແດ່ ຮັກຫຼານແດ່ ກໍບໍ່ຢາກໃຫ້ໄປໄກ ແຕ່ນ້ອງຄິດວ່າສິ່ງນີ້ຄືນ້ອງຕັດສິນໃຈໄປຢູ່ນຳອາ ທີ່ຈະໄປຮຽນຫຍິບເຄື່ອງ ຮຽນທີ່ຈະຫາເງິນດ້ວຍຕົນເອງ ແລະ ທີ່ຈະຊ່ວຍນ້ອງໆຂອງນ້ອງ. ແປວ່າຕອນນີ້ນ້ອງເປັນເສົາຫຼັກຂອງຄອບຄົວຂອງນ້ອງຢູ່ບໍ່? ໂດຍ. ນ້ອງມີເອື້ອຍອ້າຍນ້ອງຈັກຄົນ? ນ້ອງມີນ້ອງຊາຍຄົນໜຶ່ງ ນ້ອງສາວຄົນໜຶ່ງ ແລ້ວກະຕ່າງແມ່ ນ້ອງສາວຄົນໜຶ່ງ ນ້ອງຊາຍສອງຄົນ. ໂອເຄ ຊັ້ນກະນ້ອງກະເຂັ້ມແຂງຫຼາຍແຫຼະ ຢາກໃຫ້ກຳລັງໃຈນ້ອງເນາະ ກ່ອນຈະໄປກະສູ້ຕໍ່ໄປ ບໍ່ເປັນຫຍັງ ບໍ່ມີແຕ່ເຮົາຄົນດຽວທີ່ເປັນເດັກກຳພ້າ ຢ່າເອົາໂຕນີ້ມາເປັນບັ່ນທອນເຮົາ ດີແລ້ວທີ່ນ້ອງສູ້ຕໍ່ໄປເນາະ. ໂດຍ. ໂອເຄ. ອ້າຍຄຳເພົາຂໍເຊັດນ້ຳຕາກ່ອນບາດໜຶ່ງ ຊິສູ້ໄປໃສ ແທ້ຈິງເນາະ ຄືທີ່ນ້ອງເວົ້າມາກໍຖືວ່າແບບເຮັດໃຫ້ອ້າຍເສຍນ້ຳຕາ ເພາະວ່າອ້າຍກໍເປັນຄົນໜຶ່ງທີ່ເສຍແມ່ແຕ່ຍັງນ້ອຍ ແຕ່ວ່ານ້ອງຕ້ອງຂອບໃຈຕົວເອງທີ່ມາຜ່ານທຸກສິ່ງທຸກຢ່າງມາໄດ້ທຸກມື້ນີ້ ຖືວ່ານ້ອງເກັ່ງຫຼາຍ ແລ້ວກະນ້ອງຕ້ອງເປັນຕົ້ນແບບທີ່ດີໃຫ້ສັງຄົມເນາະ. ອ້າຍຊົມເຊີຍ ອ້າຍ ແທ້ຈິງແລ້ວອ້າຍປະທັບໃຈເບິດທຸກໝາຍເລກເລີຍ ແຕ່ພິເສດເນາະ ຄືເວທີນີ້ມັນເປັນເວທີອີ່ຫຍັງທີ່ປະສົມປະສານ ທີ່ຫຼາຍຊົນເຜົ່າ ຫຼາຍນ້ອງໆ ທີ່ຫຼາກຫຼາຍຊຸດບັນດາເຜົ່າ ແຕ່ລະຊຸດຊົນເຜົ່າທີ່ມັນປະທັບໃຈຫຼາຍໆ ພິເສດແມ່ນອ້າຍປະທັບໃຈໝາຍເລກ 15 ເນາະ ທີ່ລາວແບບເຮັດໃຫ້ອ້າຍຄຳເພົາເສຍນ້ຳຕາ ມັນຖືກເຂົ້າເສັ້ນເລືອດຂອງອ້າຍຄຳເພົາເລີຍຫັ້ນນະ. ມາ ໜຶ່ງມາລາວກໍເປັນຄົນສູ້ຊົນຄົນໜຶ່ງທີ່ແບບຫຼາຍໆຢ່າງເນາະ ແລ້ວກໍລາວສາມາດຮຽນຈົບ ແລ້ວກໍມາເປັນແບບຢ່າງທີ່ດີຂອງນ້ອງໆ ແລະ ພິເສດລາວມາເປັນຄູສອນພາສາອັງກິດພ້ອມ ອີ່ຫຍັງປະມານນີ້ ແລ້ວລາວເປັນຜູ້ຍິງຄົນໜຶ່ງທີ່ສູ້ຊົນ ອີ່ຫຍັງປະມານນີ້ ອ້າຍຄຳເພົາກໍເລີຍວ່າປະທັບໃຈ ແລ້ວກໍເສຍນ້ຳຕານຳນ້ອງແຮງຫຼາຍໆຢ່າງເລີຍ ຂົນລຸກ ຂົນຫົວລຸກ. ສະບາຍດີກຳມະການທຸກຄົນ ສະໄໝເລີ ຢູ່ມາຕາແຮມ. ນ້ອງເອງຊື່ນາງ ດາດີ ຈັນທະວົງ ອາຍຸ 18 ປີ ສ່ວນສູງ 165 ເອີ 160. ຕອນນີ້ນ້ອງໄດ້ສຶກສາຮຽນຢູ່ສະຖາບັນລາວວຽງ ຮຽນພາສາຈີນຊັ້ນສູງ. ນ້ອງເອງຢາກຮຽນຮູ້ສິ່ງໃໝ່ໆ ຢາກເປັນຕົວແທນນາງສາວບັນດາເຜົ່າ. ໂດຍ ສະບາຍດີ. ຕົວຈິງນ້ອງງາມເດີ ງາມແລະໜ້າຮັກແຮງ. ພໍດີວ່າເອື້ອຍກະເປັນຊົນເຜົ່າກະມຸຄືກັນເນາະ. ຖ້າສົມມຸດວ່ານ້ອງໄດ້ເຂົ້າ 20 ຫຼືໄປຮອດທັອບ 10 ຫັ້ນນະ, ນ້ອງຢາກເຜີຍແຜ່ອີ່ຫຍັງກັບຊົນເຜົ່າກະມຸຂອງເຮົາ? ເພາະວ່າມັນຈະມີນ້ອຍຄົນເນາະ ຊົນເຜົ່າກະມຸຂອງເຮົາທີ່ຈະມາປະກວດ ແລ້ວກະທີ່ຈະກ້າສະແດງອອກຫັ້ນນະ. ນ້ອງຢາກໃຫ້ ໂດຍ ຂໍໂທດ ເອື້ອຍຢາກໃຫ້ນ້ອງເປັນຕົວຢ່າງ ແລະ ຕົວແບບທີ່ດີ ໃຫ້ຊົນເຜົ່າກະມຸເຮົາເລີຍ. ຖ້ານ້ອງໄດ້ເປັນນາງສາວບັນດາເຜົ່າ, ນ້ອງຂໍຕອບວ່າຈະເຜີຍແຜ່ໃຫ້ຊົນເຜົ່າກະມຸຮູ້ຫຼາຍຂຶ້ນ ແລ້ວກະ ຈະເປັນກະບອກສຽງໃຫ້ຊົນເຜົ່າກຶມມຸ ແລ້ວກະເຜີຍແຜ່ອັນວັດທະນະທຳ. ສະບາຍດີ ນ້ອງຊື່ ປູນາ ວັນທານຸວົງ ອາຍຸ 20 ປີ ສູງ 165 ນ້ອງສຶກສາຢູ່ທີ່ຄະນະເສດຖະສາດ ແລະ ບໍລິຫານທຸລະກິດ ສາຂາພາສີ ແລະ ສ່ວຍສາອາກອນ. ນ້ອງຢາກເຜີຍແຜ່ຫຍັງກ່ຽວກັບແຂວງວຽງຈັນຂອງນ້ອງ ຫຼືວ່າບ້ານເກີດເມືອງນອນນ້ອງ? ໂດຍ ແບບນ້ອງຢາກແນະນຳແບບການທ່ອງທ່ຽວຢູ່ເມືອງວັງວຽງ. ແມ່ນ. ຄະນະກຳມະການທຸກທ່ານ ແລະ ນີ້ຄືໝາຍເລກ MEL 18. ສະບາຍດີ ສະບາຍດີ ນ້ອງນາງອາໝິງ ໄຊຍະສາວ ອາຍຸ 20 ປີ ສ່ວນສູງແມ່ນ 167 ຊັງຕີແມັດ. ຕອນນີ້ປັດຈຸບັນກຳລັງສຶກສາຢູ່ທີ່ມະຫາວິທະຍາໄລແຫ່ງຊາດ ຄະນະນິຕິສາດ ແລະ ລັດຖະສາດ ພາກວິຊາກົດໝາຍແພ່ງ ປີທີ 3 ໂດຍ. ຍ້ອນຫຍັງຈຶ່ງຢາກເຂົ້າມາປະກວດໃນເວທີນີ້? ຊົນເຜົ່ານ້ອງແມ່ນຈະເປັນຊົນເຜົ່າແຖງ ເຊິ່ງຈະບໍ່ເປັນທີ່ນິຍົມ ຫຼືວ່າຮູ້ຈັກໃນປະເທດລາວ ໂດຍ ນ້ອງກໍເລີຍຢາກເປັນໂຕແທນນຳສະເໜີໃຫ້ກັບຊົນເຜົ່າ. ຄວາມເປັນມາຂອງຊົນເຜົ່າແຖງແມ່ນຈະເປັນຊົນເຜົ່າທີ່ອົບພະຍົບມາຈາກ ສປປ ຫວຽດນາມ ຈະເປັນຊົນເຜົ່າທີ່ນຸ່ງຊຸດທີ່ສິ້ນເຫຼືອເສື້ອບໍ່ພໍ ໂດຍ ວັດທະນະທຳຈະເປັນຕ່າງຈາກອັນນັ້ນ. ການນຸ່ງຖືແມ່ນສິ້ນຈະເໜັບທາງເອິກ ແລະ ເສື້ອຈະເປັນສັ້ນໆ ແລ້ວກໍຈະມີເໜັບແອວ ແລ້ວກໍຈະມີທີ່ຄຸມຫົວ ໂດຍ. ນ້ອງມີຄົນສົ່ງມາປະກວດບໍ່ ຫຼືນ້ອງຢາກມາດ້ວຍຕົວຂອງນ້ອງເອງ? ນ້ອງມາດ້ວຍຕົວຂອງນ້ອງເອງເລີຍ ເພາະວ່າຢາກສະເໜີໃຫ້ຊົນເຜົ່າລາວເປັນທີ່ຮູ້ຈັກ ເປັນທີ່ນິຍົມ ເພາະວ່າຢູ່ໃນຂົງເຂດນັ້ນຈະບໍ່ມີໃຜຮູ້ຈັກເລີຍ. ຈະມີແຕ່ຄົນພື້ນທີ່ເທົ່ານັ້ນທີ່ພາກັນຮູ້ຈັກ ຈະມີແບບຄ້າຍໆກັນ ກໍຄືຈະມີຊົນເຜົ່າແຖງ, ຊົນເຜົ່າເມີຍ, ຊົນເຜົ່າແມນ ແຕ່ວ່າແຖງແມ່ນຈະດຣອບກວ່າໝູ່ ເພາະວ່າເປັນອົບພະຍົບອອກມາ ໂດຍ. ສະບາຍດີ. ໂດຍ ສະບາຍດີ. ໂດຍ ໜູຂໍປະກອບໜ້ອຍໜຶ່ງເນາະ. ຊົນເຜົ່າແຖງທີ່ຈິງແລ້ວເປັນຂະແໜງໜຶ່ງຂອງຊົນເຜົ່າໄຕ. ຖ້າຢາກເຫັນການແຕ່ງກາຍຂອງຊົນເຜົ່າແຖງ ແມ່ນໃຫ້ໄປເບິ່ງຊົນເຜົ່າໄຕແດງ ມັນຈະຄ້າຍກັນ. ຖ້າບໍ່ຮູ້ອີ່ຫຼີຈະຈຳແນກບໍ່ອອກເລີຍລະຫວ່າງໄຕແດງກັບໄຕແຖງ. ນອກຈາກນັ້ນຍັງມີພວກກຸ່ມຊິງມູນ, ມ້ອຍ, ແມນ ທີ່ຢູ່ໃນອັນຂອງບໍລິຄຳໄຊນີ້ ສ່ວນໃຫຍ່ກະບາງສ່ວນກໍອົບພະຍົບມາຈາກແຂວງຫົວພັນຄືກັນ ເນື່ອງຈາກການຈັດແບ່ງມາ. ລະປັດຈຸບັນກໍມີຢູ່ແຖວບ້ານນາສາລາ ຢູ່ນະຄອນຫຼວງເຮົານີ້ກໍມີຄືກັນ. ໂດຍ ວັດທະນະທຳຄ້າຍກັນກັບຂອງກຸ່ມຊົນເຜົ່າໄຕເລີຍ. ໂດຍ ສິ້ນເຫຼືອເສື້ອບໍ່ພໍຄືກັນເລີຍ. ໂອເຄ ໂອເຄ ໂດຍ ຫວັງວ່ານ້ອງກັບມາ ເປັນແຊງຂອງຊົນເຜົ່າໄຕ. ແຕ່ວ່າຖ້າວ່າຕໍ່ໄປຖ້ານ້ອງຢາກນຸ່ງ ຖ້າເຄື່ອງນ້ອງມາບໍ່ທັນ ອ້າຍມີ ໂດຍ ໃຫ້ຕິດຕໍ່ຫາ ດຽວຊັບພອດເລື່ອງຊຸດຂອງຊົນເຜົ່ານ້ອງ. ໂດຍ ແລ້ວກະຂໍຕໍ່ຄຳຖາມເລີຍໜ້ອຍໜຶ່ງ. ເອົາ ຂໍເປັນຄຳຖາມເລີຍໄດ້ບໍ່? ໄດ້ ໄດ້. ນ້ອງ ສຳລັບແມ່ຍິງລາວສະໄໝໃໝ່ ຫຼືວ່າຜູ້ຍິງລາວແຫ່ງຍຸກສະໄໝນະ ຕ້ອງເປັນຜູ້ຍິງແບບໃດ ໃນອຸດົມຄະຕິຂອງນ້ອງນະ? ໃນອຸດົມຄະຕິຂອງນ້ອງ ນ້ອງຈະຄິດວ່າຈະເປັນຄົນທີ່ອ່ອນນ້ອມ ແຕ່ວ່າກໍຍັງແຂງແກ່ງໃນມຸມຂອງເຂົາເຈົ້າ. ສາມາດພັດທະນາປະເທດ ແລ້ວກະວັດທະນະທຳ ຮັກສາປົກປັກມູນເຊື້ອຂອງປະເທດລາວເຮົາ. ເຖິງຈະແຂງແກ່ງ ແຕ່ກໍຍັງມີມູນອ່ອນນ້ອມຖ່ອມຕົນກັບຜູ້ໃຫຍ່. ຄະນະກຳມະການ, ນ້ອງຊື່ນາງ ສຸພາວະດີ ສີລິສົມພອນ, ອາຍຸ 19 ປີ, ສ່ວນສູງ 169 ຊັງຕີແມັດ. ປັດຈຸບັນກຳລັງສຶກສາຢູ່ທີ່ສະຖາບັນໂລໂກຊົນເຜົ່າລາວລຸ່ມ. ຊົນເຜົ່າລາວລຸ່ມເປັນຊົນເຜົ່າໃຫຍ່ຂອງລາວ ທີ່ໂດດເດັ່ນທາງດ້ານພາສາ, ການນຸ່ງຖື ແລະ ປະເພນີ. ການນຸ່ງຖືແມ່ຍິງລາວຈະໃສ່ສິ້ນໄໝ ຫຼືວ່າສິ້ນຝ້າຍ ແລະ ເສື້ອແຂນກະບອກ. ທາງດ້ານປະເພນີຂອງລາວເຮົາກໍຄືບຸນປີໃໝ່ລາວ, ບຸນບັ້ງໄຟ, ບຸນເຂົ້າພັນສາ ແລະ ບຸນອອກພັນສາ. ສະເໜີສາມສິ່ງທີ່ນ້ອງຄິດວ່າດີທີ່ສຸດຂອງຕົວນ້ອງໃຫ້ເອື້ອຍຟັງແດ່. ນ້ອງຄິດວ່ານ້ອງເປັນຄົນທີ່ມີຄວາມຮັບຜິດຊອບ, ຕັ້ງໃຈ ແລະ ກ້າທີ່ຈະພັດທະນາຕົນເອງ. ເປັນຫຍັງນ້ອງຈຶ່ງເລືອກມາປະກວດໃນເວທີນີ້? ແລ້ວກະນ້ອງມານີ້ນ້ອງໄດ້ສຶກສາເວທີນີ້ແລ້ວແມ່ນບໍ່? ແລ້ວແບບເວທີນີ້ຕ້ອງການແບບໃດ? ຕ້ອງການຄົນແບບໃດ? ຄົນພຽບພ້ອມແບບໃດ? ການທີ່ນ້ອງມາປະກວດເວທີນີ້ກໍຄືນ້ອງຢາກເປີດປະສົບການໃຫ້ຕົວເອງ ແລະ ຮຽນຮູ້ສິ່ງໃໝ່ໆ. ນ້ອງເຊື່ອວ່າເວທີນີ້ຈະໃຫ້ໂອກາດນ້ອງໄດ້ພິສູດຕົນເອງ. ນ້ອງກໍໄດ້ມີການໄປສຶກສາວັດທະນະທຳຂອງລາວ ແລະ ກໍໄດ້ມີຊ້ອມຍ່າງ ແລ້ວໄດ້ໄປເບິ່ງບົດສຳພາດຂອງລຸ້ນເອື້ອຍປີກ່ອນ. ໃຫ້ນ້ອງເວົ້າຂໍ້ດີສາມຢ່າງທີ່ວ່າ ຂອງນ້ອງ ທີ່ວ່າມັນເປັນປະໂຫຍດຕໍ່ກັບສັງຄົມ. ນ້ອງຄິດວ່າຂໍ້ດີຂອງນ້ອງຄື ນ້ອງເປັນຄົນທີ່ມີຄວາມໝັ້ນໃຈ, ກ້າສະແດງອອກ ແລະ ບໍ່ຢຸດທີ່ຈະພັດທະນາຕົນເອງ. ໃນການປະກວດປີນີ້ນີ້ ນ້ອງຊິມີຄວາມສາມາດອີ່ຫຍັງບໍ່ ທີ່ມີຄວາມໂດດເດັ່ນສະເພາະໂຕທີ່ມາສະເໜີໃນການປະກວດໃນປີນີ້? ໂດຍ ເວທີນີ້ເປັນເວທີຂອງນາງສາວລາວບັນດາເຜົ່າ, ນ້ອງກໍຢາກນຳສະເໜີວັດທະນະທຳຂອງລາວໃຫ້ຄົນຕ່າງຊາດໄດ້ຮູ້, ໂດຍນ້ອງຢາກໃຊ້ສື່ອອນລາຍ, ຕິກຕັອກ, ເຟສບຸກ ໃນການນຳສະເໜີອາຫານລາວ, ການນຸ່ງຖື ແລະ ສະຖານທີ່ທ່ອງທ່ຽວຂອງລາວໃຫ້ຊາວຕ່າງຊາດໄດ້ຮູ້. ຮູ້ສຶກວ່າງາມຫຼາຍ ແລ້ວກໍວ້າວຫຼາຍເລີຍ ແບບເຫັນເຂົາເຈົ້າຄືແບບມີຄວາມກະຕືລືລົ້ນເນາະ ໃນການແບບມາອອດິຊັນເລີຍ ແບບຮູ້ສຶກວ່າປີນີ້ນະ ສາມາດໃຊ້ວຽກໄດ້ຫຼາຍຄົນ ອາດຈະເອົາມາຖ່າຍປະຕິທິນດອນຈຳປາໃນປີໜ້າໄດ້. ໂດຍສຳລັບໂບແລ້ວ ເວທີຂອງພວກເຮົາແມ່ນເປັນເວທີທີ່ວ່າພ້ອມໃຫ້ໂອກາດ ແລະ ກໍພ້ອມສົ່ງເສີມທຸກໆນ້ອງນາງສາວຊົນເຜົ່າ ເພື່ອມາສະແດງຄວາມສາມາດ ໂຊສັກກະຍະພາບ. ສຳລັບເກນການໃຫ້ຄະແນນ ອ້າຍຊິເບິ່ງວ່າໃນເລື່ອງຂອງການຕອບຄຳຖາມ ບຸກຄະລິກກະພາບ ເອົາມາລວມໆກັນ ເພາະວ່າບາງເທື່ອເຮົາເບິ່ງຢູ່ຮູບ ຫຼື ຢູ່ວິດີໂອ ແລ້ວກໍມາເບິ່ງຕົວຈິງມັນບໍ່ຄືກັນ. ສະນັ້ນເຮົາຈະເອົາໜ້າງານເປັນຫຼັກເລີຍ. ໝາຍເລກ MEL 21. ສະບາຍດີ, ນ້ອງເອງມີຊື່ວ່າ ລາ ວັນລະຖາ, ອາຍຸ 21 ປີ, ມາຈາກແຂວງຫຼວງນ້ຳທາ, ຊົນເຜົ່າພູນ້ອຍ. ຊົນເຜົ່າພູນ້ອຍເປັນຊົນເຜົ່າໜຶ່ງທີ່ມີວັດທະນະທຳອັນລ້ຳຄ່າ ແລະ ມີວິທີການໃຊ້ຊີວິດທີ່ລຽບງ່າຍ. ຊາວພູນ້ອຍຍັງຮັກສາການແຕ່ງກາຍ ແລະ ພູມປັນຍາທາງດ້ານວັດທະນະທຳເປັນຢ່າງດີ. ສາເຫດທີ່ນ້ອງມາປະກວດບົນເວທີແຫ່ງນີ້ ບໍ່ແມ່ນພຽງແຕ່ເປັນຄວາມຝັນຂອງນ້ອງ, ແຕ່ຍັງເປັນການເປີດໂອກາດໃຫ້ນ້ອງໄດ້ເຜີຍແຜ່ຊົນເຜົ່າຂອງຕົນເອງ ແລະ ເຮັດໃຫ້ນ້ອງໄດ້ຮຽນຮູ້ສິ່ງໃໝ່ໆ ແລະ ພັດທະນາຕົວເອງ. ການຮຽນຮູ້ບໍ່ມີຈຸດສິ້ນສຸດ ແລະ ທຸກໂອກາດແມ່ນບົດຮຽນຂອງນ້ອງທີ່ຊ່ວຍໃຫ້ນ້ອງເຕີບໂຕ. ແລ້ວເປັນຊົນເຜົ່າພູນ້ອຍເນາະ. ໂດຍ ແລ້ວນ້ອງຄິດວ່າຊົນເຜົ່າພູນ້ອຍນີ້ນະ ມັນມີຈຸດໂດດເດັ່ນອີ່ຫຍັງທີ່ຄົນອື່ນຍັງບໍ່ຮູ້ ແລະ ນ້ອງຢາກຈະມານຳສະເໜີ? ໂດຍ ນ້ອງຄິດວ່າຊົນເຜົ່າພູນ້ອຍ ສ່ວນຫຼາຍເຂົາເຈົ້າຈະເປັນສະຖານທີ່ ເປັນຊົນເຜົ່າທີ່ປູກຊາຫຼາຍ ແລະ ນ້ອງຢາກຈະນຳສະເໜີຊາ ເພາະວ່າຈະໄດ້ເຮັດສິນຄ້າແລ້ວສົ່ງອອກຕ່າງປະເທດກະໄດ້ ເພື່ອສ້າງລາຍໄດ້ໃຫ້ແກ່ຊາວປະຊາຊົນ. ສະບາຍດີ, ນ້ອງມີຊື່ວ່ານາງ ນຸດາເຮີ, ຊື່ຫຼິ້ນຊື່ດາ, ອາຍຸ 21 ປີ, ລວງສູງ 160 ຊັງຕີແມັດ. ປັດຈຸບັນນ້ອງກຳລັງເລີ່ມເຮັດທຸລະກິດເປັນຂອງຕົວເອງ ກ່ຽວກັບຄວາມສວຍຄວາມງາມ. ນ້ອງເປັນຊົນເຜົ່າມົ້ງ ມາຈາກແຂວງນະຄອນຫຼວງວຽງຈັນ. ສາເຫດທີ່ນ້ອງເຂົ້າປະກວດນາງສາວບັນດາເຜົ່າ ຍ້ອນນ້ອງຢາກເປັນຕົວແທນໃນການເຜີຍແຜ່ວັດທະນະທຳ ໃຫ້ທຸກຄົນໄດ້ເຫັນເຖິງຄຸນຄ່າ, ຄວາມງົດງາມ ແລະ ຄວາມເປັນເອກະລັກຂອງພວກເຮົາ ແລະ ອີກທັງຢາກພັດທະນາຕົວເອງ ແລະ ກ້າສະແດງອອກ. ນ້ອງເລີຍໃຊ້ເວທີນີ້ເປັນແຮງບັນດານໃຈໃນການເຂົ້າປະກວດຂອງນ້ອງ. ຂໍຂອບໃຈ. ໃນຖານະນ້ອງເປັນສາວເຜົ່າມົ້ງເນາະ ແລ້ວກໍພູມໃຈທີ່ໄດ້ເປັນເຜົ່າມົ້ງເນາະ, ອ້າຍຢາກຖາມຄວາມຄິດຂອງນ້ອງວ່າ ການແຕ່ງງານກ່ອນໄວອັນຄວນ ຫຼືວ່າການລັກພາໂຕຫັ້ນນະ ນ້ອງມີຄວາມຄິດເຫັນແບບໃດ? ເຫັນດີແບບໃດ ຫຼືບໍ່ເຫັນດີແບບໃດ? ໂດຍສຳລັບນ້ອງແມ່ນ ຄຳຖາມຂໍ້ນີ້ແມ່ນນ້ອງບໍ່ເຫັນດີນຳ ເພາະວ່າການທີ່ເຮົາຈະແຕ່ງງານກັບໃຜຄົນໜຶ່ງ ເຮົາສອງຄົນ ສອງຝ່າຍຈະຕ້ອງພໍໃຈທີ່ຈະໃຊ້ຊີວິດດ້ວຍກັນ ແລະ ການທີ່ມາລັກພາໂຕກັນ ເພື່ອທີ່ຈະໄປສ້າງຄອບຄົວໂດຍທີ່ຝ່າຍໜຶ່ງບໍ່ໄດ້ຍິນຍອມ. ໂດຍນ້ອງຄິດວ່າເຮົາໜ້າຈະມີກົດໝາຍໃນການມາເວົ້າເຖິງເລື່ອງນີ້ ເພື່ອໃຫ້ຜູ້ຍິງຊົນເຜົ່າມົ້ງມີໂອກາດໃນການທີ່ຈະເລືອກຄູ່ຄອງຂອງໃຜລາວ. ໂດຍ ຂໍຂອບໃຈ. ສອງ ສາມ. ສະບາຍດີ. ບີ ຢູບີ ສີສົມໄຊ 25 ປີ 165 ຊັງຕີແມັດ ຊົນເຜົ່າລາວລຸ່ມ ຈົບການສຶກສາສາຂາບໍລິຫານທຸລະກິດ ປັດຈຸບັນປະກອບອາຊີບສ່ວນໂຕ. ຕອນນີ້ນ້ອງກຳລັງເຮັດວຽກສ່ວນໂຕນີ້ ບອກໄດ້ບໍ່ວ່າເຮັດວຽກຫຍັງຢູ່? ໂດຍໄດ້, ນ້ອງເອງໄດ້ເປີດຮ້ານຂາຍເສື້ອຜ້າ, ຂາຍສົ່ງ ແລະ ຂາຍຍ່ອຍ. ແລ້ວຖ້າສົມມຸດວ່າໄດ້ເຂົ້າທັອບ 20 ແລ້ວ ຈະສາມາດມາເຄື່ອນໄຫວໃນກອງໄດ້ເຕັມທີ່ບໍ່? ໂດຍໄດ້ເລີຍ, ເພາະວ່າວຽກຕໍ່ຮ້ານຂາຍເສື້ອຜ້ານ້ອງບໍ່ຂັດຂ້ອງເລີຍ ແລະ ນ້ອງກໍພ້ອມເຮັດວຽກເຕັມທີ່. ເປັນຫຍັງຄືຈັ່ງເລືອກມາເວທີນີ້? ເພາະວ່ານ້ອງກໍຕິດຕາມເວທີນີ້ມາຕັ້ງແຕ່ປີກາຍແລ້ວ, ແຕ່ປີກາຍນ້ອງຍັງບໍ່ມີຄວາມພຽບພ້ອມເທື່ອ, ແຕ່ນ້ອງພ້ອມມາປີນີ້ແລ້ວ. ສະແດງວ່າປີນີ້ໝັ້ນໃຈວ່າພ້ອມແລ້ວ. ໂດຍ. ມາເອົາຫຍັງປີນີ້? ມາເອົາທີໜຶ່ງ. ເອົາທີໜຶ່ງດ້ານໃດ? ທີໜຶ່ງເອົາມົງບໍ? ທີໜຶ່ງເອົາມົງເລີຍ. ໂອເຄ. ສະບາຍດີ ຄະນະກຳມະການທີ່ຮັກແພງທຸກໆທ່ານ. ນ້ອງຊື່ວ່ານາງປິກເດຍ ແສນສົມບັດ, ຊື່ຫຼິ້ນຊື່ເດຍ, ອາຍຸ 18 ປີ, ສ່ວນສູງ 172 ຊັງຕີແມັດ, ນ້ຳໜັກ 55 ກິໂລກຣາມ, ເປັນຕົວແທນຊົນເຜົ່າລາວລຸ່ມ ມາຈາກແຂວງບໍລິຄຳໄຊ. ປັດຈຸບັນສຶກສາຢູ່ທີ່ສະຖາບັນລາວວຽງ ສາຂາວິທະຍາສາດ ແລະ ຄອມພິວເຕີ. ເຫດຜົນທີ່ນ້ອງກ້າວຍ່າງເຂົ້າມາປະກວດໃນເວທີນາງສາວບັນດາເຜົ່າລາວໃນຄັ້ງນີ້ ເພາະນ້ອງເຊື່ອວ່າຜູ້ຍິງຍຸກໃໝ່ ບໍ່ພຽງແຕ່ຕ້ອງມີຄວາມຮູ້ຄວາມສາມາດເທົ່ານັ້ນ, ແຕ່ຕ້ອງມີຄວາມກ້າທີ່ຈະຍ່າງເຂົ້າມາ ຂຶ້ນມາ. ຕື່ນເຕັ້ນບໍ່? ແມ່ນ. ແຕ່ວ່ານ້ອງງາມກວ່າ ຕົວຈິງງາມກວ່າໃນຮູບຫຼາຍເນາະ. ແມ່ນ. ໂອເຄ. ໃນການປະກວດຄັ້ງນີ້ເນາະ ນ້ອງໄດ້ມີການວາງແຜນ ແລ້ວກະກຽມໂຕຈັ່ງໃດ? ໂດຍ ນ້ອງເອງມີການກຽມໂຕໃນລະດັບໜຶ່ງ, ຝຶກຊ້ອມທຸກມື້ເພື່ອທີ່ກ້າຂຶ້ນມາປະກວດໃນເວທີນີ້. ແລະ ສິ່ງທີ່ນ້ອງຢ້ານທີ່ສຸດແມ່ນຫຍັງ? ນ້ອງຢ້ານເວທີ. ຢ້ານເວທີໃດ? ເວທີນີ້ ຫຼື ເວທີປະກວດ? ເວທີປະກວດ. ຢ້ານລະຄືມາ? ເພາະນ້ອງຢາກເອົາຊະນະຄວາມກ້າຂອງຕົວເອງ. ຮູ້ສຶກແບບດີໃຈ ແລ້ວກໍເປັນກຽດແຮງທີ່ວ່າໄດ້ຖືກຮັບເຊີນຈາກກອງປະກວດເນາະ ທີ່ວ່າມາເປັນກຳມະການມື້ນີ້ ແລະ ເອື້ອຍສຸຢາກຝາກຫານ້ອງໆນາງສາວທີ່ເຂົ້າມາປະກວດທັງໝົດທຸກຄົນເລີຍວ່າ ຢ່າງທີໜຶ່ງເລີຍ ພວກນ້ອງຕ້ອງມີຄວາມໝັ້ນໃຈ ແລະ ກຽມພ້ອມ, ກຽມພ້ອມທຸກດ້ານ, ບໍ່ແມ່ນແຄ່ດ້ານດຽວ. ຖ້າເຮົາຈະມາຈຸດນີ້ແລ້ວ ເຮົາຕ້ອງສ້າງຕົວເອງໃຫ້ພ້ອມທຸກຢ່າງ, ບໍ່ວ່າຈະເປັນຄວາມສາມາດ, ເຮົາຕອນນີ້ຍັງບໍ່ມີຄວາມສາມາດ, ເຮົາຕ້ອງເພີ່ມຄວາມສາມາດຂຶ້ນ. ເລື່ອງຄວາມງາມ, ເຮົາງາມແລ້ວ, ເຮົາຍັງສາມາດງາມຂຶ້ນໄດ້ອີກ. ຄວາມຮູ້, ຄວາມກ້າຫານ, ຄວາມກ້າຫານໝາຍເຖິງເວລາທີ່ກຳມະການເຂົາເຈົ້າຖາມ, ເຂົາເຈົ້າຖາມຫຍັງໄປ, ພວກນ້ອງຕອບໂລດ, ບໍ່ຕ້ອງອາຍ, ບໍ່ຕ້ອງກົດດັນ, ບໍ່ຕ້ອງຢ້ານວ່າຊິຕອບບໍ່ຖືກ, ບໍ່ຕ້ອງຢ້ານວ່າຊິຖືກຫຼືຜິດ. ແຕ່ວ່າກຳມະການທຸກຄົນເພິ່ນຈະເບິ່ງຕາມຄວາມໝັ້ນໃຈຂອງນ້ອງ. ຖ້ານ້ອງຕອບດ້ວຍຄວາມໝັ້ນໃຈ, ແມ້ວ່າຄຳຖາມຈະຜິດ, ແຕ່ວ່າມັນກະຖືກ. ສະບາຍດີຄະນະກຳມະການທີ່ເຄົາລົບທຸກທ່ານ. ນ້ອງເອງມີຊື່ວ່າ ນ້ຳອົບ ທຳມະວົງ, ປັດຈຸບັນອາຍຸ 26 ປີ, ສ່ວນສູງ 162, ນ້ຳໜັກ 47 ກິໂລ, ເປັນຊົນເຜົ່າລາວລຸ່ມ ມາຈາກເມືອງເຟືອງ ແຂວງວຽງຈັນ. ນ້ອງຈົບການສຶກສາສາຂາວິຊາສື່ສານມວນຊົນ ແລະ ມີປະສົບການເຮັດວຽກດ້ານສື່ມາກວ່າ 3 ປີ. ຈາກປະສົບການເຮັດວຽກ ເຮັດໃຫ້ນ້ອງໄດ້ຮຽນຮູ້ວ່າ ທຸກຜູ້ຄົນ, ທຸກຊົນເຜົ່າ ລ້ວນມີເລື່ອງລາວ, ມີຄຸນຄ່າໃນຕົວຂອງຕົນເອງ ແລະ ນ້ອງເອງ ນີ້ກໍຄືສາເຫດທີ່ນ້ອງເລືອກມາຢືນຢູ່ໃນເວທີນາງສາວບັນດາເຜົ່າລາວປະຈຳປີ 2026 ນີ້ ເພາະນ້ອງເຊື່ອວ່າຄວາມຫຼາກຫຼາຍຄືສະເໜ່ຂອງປະເທດລາວ. ຂອບໃຈ. ອ້າຍຄຳເພົາຂໍຖາມວ່າ ຈຸດເປົ້າໝາຍສູງສຸດຂອງນ້ອງແມ່ນຫຍັງ? ໂດຍສຳລັບນ້ອງແລ້ວ ທີ່ນ້ອງເລືອກມາເວທີນີ້ ນ້ອງຢາກເປັນອີກໜຶ່ງກະບອກສຽງທີ່ຄິດວ່າຈະສາມາດຖ່າຍທອດຄຸນຄ່າ ແລະ ສະເໜ່ຂອງປະເທດລາວໃຫ້ທຸກຄົນຮູ້ຈັກໄດ້ ແລະ ໃນນາມທີ່ນ້ອງເອງເຮັດວຽກດ້ານສື່ມວນຊົນ, ນ້ອງຄິດວ່າການສື່ສານທີ່ດີບໍ່ແມ່ນພຽງແຕ່ເປັນການບອກຕໍ່, ແຕ່ເປັນການທີ່ຈະສື່ສານແນວໃດໃຫ້ຄົນສົນໃຈ, ເຫັນຄຸນຄ່າ ແລະ ຢາກຮັກສາສິ່ງນັ້ນໄວ້. ຂອບໃຈ. ສະບາຍດີ, ນ້ອງຊື່ນາງ ເຂັມຄຳ ແກ້ວປະເສີດ, ຊື່ຫຼິ້ນຊື່ມິ້ນ, ອາຍຸ 16 ປີ. ປີນີ້ນ້ອງຮຽນຢູ່ຊັ້ນມັດທະຍົມສຶກສາປີທີ 6 ໂຮງຮຽນ ມ.ປາຍວຽງຈັນໂຮຈິມິນ, ສ່ວນສູງ 168 ຊັງຕີແມັດ. ສາເຫດທີ່ນ້ອງມາປະກວດໃນຄັ້ງນີ້ກໍຄື ຄຳວ່ານາງສາວ ສຳລັບນ້ອງໝາຍເຖິງຜູ້ຍິງທີ່ມີຄວາມງົດງາມ ແລະ ເປັນຜູ້ຍິງທີ່ມີຄວາມກ້າຫານ ແລະ ຄຳວ່າບັນດາເຜົ່າ ສຳລັບນ້ອງໝາຍເຖິງຊົນເຜົ່າທີ່ມີເອກະລັກເປັນຂອງຕົວເອງ ໂດຍເປັນຊົນເຜົ່າທີ່ມີເອກະລັກເປັນຂອງຕົວເອງ ຈາກລຸ້ນສູ່ລຸ້ນ ທີ່ຖ່າຍທອດກັນມາແຕ່ບູຮານ ແລະ ນ້ອງໃນນາມຊົນເຜົ່າລາວລຸ່ມ ເອກະລັກຂອງຊົນເຜົ່ານ້ອງແມ່ນການໃຊ້ສິ້ນ, ການບ່ຽງແພ, ການຕັກບາດຢາດນ້ຳ. ຂອບໃຈ. ຄັນເວົ້າເລື່ອງຊຸດລວມໆແລ້ວກໍຖືວ່າງາມ, ງາມຫຼາຍແຫຼະເນາະ. ຄັນເອກອ້າງເລື່ອງຊຸດລາວກໍແມ່ນຫຼວງພະບາງຖືກແລ້ວເນາະ ທີ່ເປັນຕົ້ນຕຳລັບທີ່ງົດງາມ ແລ້ວກໍສາມາດເອົາເອກອ້າງໃຫ້ຄົນໃນປະເທດ ແລ້ວກໍຊາວໂລກໄດ້ຮັບຮູ້. ໂດຍ ອ້າຍຂໍເຊື່ອມເຂົ້າໄປໃສ່ຄຳຖາມເລີຍເນາະ. ໂດຍ ນ້ອງຮຽນຢູ່ ມ.6 ໂດຍ ແມ່ນ. ໂດຍ ມ.6 ຂຶ້ນ ມ.7 ເນາະ. ແມ່ນ ມ.6 ຂຶ້ນ ມ.7. ໂດຍ ອ້າຍຢາກຖາມນ້ອງວ່າ ຖ້ານ້ອງຢູ່ໃນເຫດການທີ່ວ່າ ເຫັນໝູ່ທີ່ເປັນຄົນຊົນເຜົ່າກຳລັງຖືກບູລີໃນເລື່ອງຂອງເຊື້ອຊາດຂອງເຂົາເຈົ້າຢູ່ຫັ້ນນະ, ນ້ອງຊິມີວິທີການແນວໃດ ຫຼືວ່າບອກໝູ່ແນວໃດ ເພື່ອບໍ່ໃຫ້ເກີດເຫດການດັ່ງກ່າວ? ຄັນຍຸກສະໄໝນີ້ເວົ້າຕາມຕົວຈິງ ມັນກໍຕ້ອງມີການບູລີຢູ່ແລ້ວ ເພາະວ່າໂຊຊຽວເນັດເວີກຕອນນີ້ມັນກະຈາຍໄປໄວແຮງ, ມັນຊິມີກຸ່ມທີ່ບູລີມາຈາກໂຊຊຽວຢູ່ແລ້ວ ແລ້ວເຂົາເຈົ້າໄປເສບສື່ທີ່ຜິດໆ ມັນເລີຍເຮັດໃຫ້ຄວາມຄິດຂອງເຂົາເຈົ້າມັນເລີຍເບິ່ງເປັນແຕກຕ່າງກັນໄປ. ແຕ່ສຳລັບນ້ອງແລ້ວ ນ້ອງຄິດວ່າການທີ່ເຮົາເປັນເຊື້ອຊາດໃດ ຫຼືວ່າຊົນເຜົ່າໃດ ມັນບໍ່ໄດ້ກ່ຽວເລີຍ, ເຮົາສາມາດຢູ່ນຳກັນໄດ້, ຮ່ວມໂລກນຳກັນໄດ້ ເພາະວ່າຄັນເກີດມາເປັນຄົນແລ້ວ ມັນບໍ່ໄດ້ຍຶດຕິດແຕ່ຄຳວ່າຊົນເຜົ່າ. ໂດຍນ້ອງຊິເຮັດແບບວ່າ ຈັບກຸ່ມສົນທະນາ ຫຼືວ່າຈັບກຸ່ມເຮັດວຽກຮ່ວມກັນ ຫຼືວ່າຮຽນຮ່ວມກັນ ເພາະວ່າແລກປ່ຽນຄວາມຄິດນຳກັນ ຫຼືວ່າແລກປ່ຽນທັດສະນະຄະຕິຕໍ່ກັນ ມັນອາດຈະເຮັດໃຫ້ເຮົາເຂົ້າໃຈກັນຫຼາຍຂຶ້ນໄດ້. ສະບາຍດີ, ນ້ອງເອງມີຊື່ວ່າ ນາງ ແສງທິດາ ສີສົມບູນ, ອາຍຸ 27 ປີ, ຊື່ຫຼິ້ນຊື່ມີມີ, ມາຈາກແຂວງຊຽງຂວາງ. ປັດຈຸບັນນ້ອງເຮັດວຽກຢູ່ກົມປ່າໄມ້ ທີ່ຂຶ້ນກັບກະຊວງກະສິກຳ ແລະ ສິ່ງແວດລ້ອມ. ນ້ອງມາໃນຊຸດຊົນເຜົ່າລາວລຸ່ມ. ຊົນເຜົ່າລາວລຸ່ມເປັນຊົນເຜົ່າໜຶ່ງທີ່ມີພົນລະເມືອງຫຼາຍກວ່າຊົນເຜົ່າອື່ນໆ. ຊົນເຜົ່າລາວລຸ່ມເປັນຊົນເຜົ່າທີ່ນັບຖືສາສະໜາພຸດ ແລະ ເປັນຊົນເຜົ່າທີ່ມີຮີດຄອງປະເພນີອັນດີງາມ ສືບທອດມາແຕ່ບູຮານນະການ. ສາເຫດທີ່ນ້ອງມາປະກວດໃນເວທີນີ້ ແມ່ນນ້ອງຢາກເປັນຄົນທີ່ມີຄວາມຕັ້ງໃຈໂຊຄວາມສາມາດໃນເວທີນີ້ ເພາະວ່າເວທີນີ້ເປັນເວທີທຳອິດຂອງນ້ອງ ແລະ ນ້ອງຢາກຮູ້ຫຼາຍໆບັນດາເຜົ່າທີ່ເຂົ້າມາປະກວດໃນເວທີນີ້. ກິງເທື່ອກັງວິໄດບຽວ, ກິງເທື່ອອຸຍບານຖາມຂ່າວ, ແອມເຕັນຫຼາແສງທິດາ ສີສົມບູນ, ນຳໃນແອມໄຮໃບຕວຍ, ຮຽນແອມດ່າງລ່ຳວຽກເອີກຸກເລີ່ມງຽບ, ທວກໂບກວກຟອງວ່າໂມຍເຈືອງ, ແອມຊິນເຈິນແຫ່ງກຳເອີນ, ຂໍຂອບໃຈ. ສຳລັບນ້ອງຄິດວ່າ ນ້ອງມີຫຍັງທີ່ວ່າຈະສາມາດເຂົ້າກັບໝູ່ທີ່ເຂົ້າມາຮ່ວມໃນກອງປະກວດ ຫຼືວ່າຊິເອີ້ນວ່າປັບໂຕວ່າຊີ້ ນ້ອງມີວິທີແບບໃດ? ໂດຍ ຂອບໃຈສຳລັບຄຳຖາມ. ນ້ອງຈະມີວິທີປັບໂຕ ການທີ່ເຂົ້າມາປະກວດຈະມີການປັບໂຕແບບເປັນຢູ່ໃນກອງປະກວດ, ປັບເຂົ້າໃນໝູ່ ຫຼືວ່າຜູ້ທີ່ເຂົ້າມາປະກວດວ່າເຂົາເຈົ້າເຮັດແນວໃດ. ນ້ອງງາມກວ່າໃນຮູບຫຼາຍເນາະ. ຖ້າສົມມຸດວ່ານ້ອງເປັນຄົນໜຶ່ງທີ່ເຂົ້າມາປຸບລະຜ່ານເຂົ້າຮອບລະເປັນລຸ້ນເອື້ອຍເນາະ ລະຖ້າສົມມຸດມີເຫດການໜຶ່ງທີ່ຜູ້ເຂົ້າປະກວດນຳກັນ 20 ໝາຍເລກເຮັດສິ່ງໜຶ່ງທີ່ມັນບໍ່ຖືກຕ້ອງ ໃນນາມເຮົາເປັນເອື້ອຍເນາະ ເຮົາຊິມີວິທີຈັດການກັບເຫດການນັ້ນແນວໃດ? ເຊິ່ງເຫດການນັ້ນກໍຄືນ້ອງລາວເຮັດຜິດກົດລະບຽບ ເຊັ່ນວ່າຖ້າສົມມຸດເຮົາບໍ່ໃຫ້ອອກຈາກການເກັບໂຕຂອງເຮົາ ຫຼືວ່າໂຮງແຮມເນາະ ແລ້ວລາວລັກອອກໄປ ນ້ອງຊິມີວິທີຈັດການແບບໃດ ຫຼືຊິສອນນ້ອງຄົນນັ້ນແນວໃດ? ໂດຍ ຂອບໃຈສຳລັບຄຳຖາມ. ນ້ອງເອງຂໍຕອບ. ນ້ອງກໍຈະເວົ້າປຸກລະດົມແນວຄິດລາວ ເພາະວ່າໃນກຸ່ມຄົນ ນັ້ນບໍ່ມີໃຜທີ່ອອກໄປ ມີແຕ່ລາວຄົນດຽວ. ແຕ່ກໍຈະບໍ່ເວົ້າຕົງ ແຕ່ຕ້ອງເວົ້າວ່າ ມື້ນີ້ເຮົາຕ້ອງຢູ່ໃນນີ້ເນາະ ບໍ່ໄດ້ອອກໄປໃສ. ຊິແຈ້ງກັບກອງບໍ່? ຊິບອກກອງບໍ່ເລື່ອງນີ້? ບໍ່ ບໍ່ບອກ ແຕ່ວ່າຕ້ອງຝຶກຄວາມຄິດລາວຕື່ມ. ແຕ່ຖ້າບໍ່ບອກ ແປວ່ານ້ອງກະເປັນຄົນຮ່ວມຄິດໃຫ້ລາວອອກ. ແຕ່ວ່ານ້ອງຢ້ານລາວເສຍໃຈ. ແປວ່າເລືອກທີ່ຈະປິດບັງເພື່ອໝູ່ ຢ້ານໝູ່ເສຍໃຈ ຫຼືວ່ານ້ອງເສຍໃຈ? ຖ້ານ້ອງໄປບອກ ຄັນລາວຮູ້ ລາວຈະເສຍໃຈພາຍຫຼັງ. ສະຫຼຸບນ້ອງຈະບໍ່ບອກກອງ? ກໍຕ້ອງບອກ ແຕ່ວ່າບໍ່ບອກເວລານັ້ນເລີຍ. ອໍ ໂດຍ ບໍ່ບອກຕອນນັ້ນ. ແຕ່ຖ້າສົມມຸດວ່າທາງພວກກອງຈັບໄດ້ເດ ວ່າເປັນຫຍັງເຈົ້າຄືບໍ່ບອກກອງ? ນ້ອງກໍຈະວ່າຢ້ານລາວເສຍໃຈວ່ານ້ອງເປັນຄົນບອກ. ແປວ່ານ້ອງຈະ ແຕ່ແນ່ນອນກໍຕ້ອງໄດ້ບອກ. ແຕ່ບໍ່ບອກຕອນນັ້ນເທື່ອ ຫຼັງຈາກຈົບຈຶ່ງຈະບອກ. ໂດຍ. ແຕ່ຄວາມຜິດກໍຍັງມີຢູ່ໃດ໋. ໃຫ້ນ້ອງລອງເລືອກໃໝ່ເບິ່ງວ່າ ຈະເຮັດເລື່ອງທີ່ຖືກຕ້ອງ ຫຼືຈະເຮັດໃນເລື່ອງທີ່ຖືກໃຈ. ນ້ອງລອງເລືອກມາເລີຍ. ໂດຍ ນ້ອງເລືອກຄວາມຖືກຕ້ອງ. ໂອເຄ ຊັ້ນຕອບໃໝ່ ຈະບອກຫຼືບໍ່ບອກ? ບອກ. ໂອເຄ. ສະບາຍດີ ນ້ອງເອງມີຊື່ວ່າ ຕິຕິ ເດືອງສີ ຊື່ຫຼິ້ນຊື່ວ່າ ຕິ ອາຍຸ 17 ປີ ສູງ 165 ເຊັນຕີແມັດ ສັດສ່ວນ 32 26 36. ປັດຈຸບັນນ້ອງກຳລັງສຶກສາຢູ່ທີ່ໂຮງຮຽນ ມ.ປາຍ ວຽງຈັນໂຮຈິມິນ. ນ້ອງເອງຢາກຈະຝຶກຝົນຫຼໍ່ຫຼອມຕົວເອງໃຫ້ເປັນຜູ້ໃຫຍ່ທີ່ມີອະນາ ມັນເປັນຄວາມຮູ້ໃໝ່ທີ່ບອກວ່າກຽມສຸຂະພາບ ກຽມຮ່າງກາຍ ສຸຂະພາບ ນ້ອງກຽມສຸຂະພາບອີ່ຫຍັງ? ກິນຢາ. ຢາຫຍັງ? ຕື່ນເຕັ້ນ ຕ້ອງກິນຢາ ພັກຜ່ອນພຽງພໍບໍ? ແມ່ນ ນອນໃຫ້ພຽງພໍ. ອັນນີ້ແມ່ນສຸຂະພາບເນາະ. ໂດຍ ສຸຂະພາບກັບຮ່າງກາຍນີ້ຕ່າງກັນບໍ່ ຫຼືຄືກັນ? ຄືກັນ. ທຸກຄົນມີອະດີດເນາະ. ອ້າຍຢາກຖາມວ່າ ຫາກນ້ອງກັບໄປແກ້ໄຂອະດີດໄດ້ສິ່ງໃດສິ່ງໜຶ່ງ ນ້ອງຢາກກັບໄປແກ້ຫຍັງ ແລະ ຕອນນັ້ນມັນມີຫຍັງແບບທີ່ຢາກໃຫ້ນ້ອງກັບໄປແກ້? ກັບໄປແກ້ໄຂຫວາ? ໜ້າຈະບໍ່ມີ ເພາະວ່ານ້ອງເຮັດເຕັມທີ່ທີ່ສຸດແລ້ວ. ສະບາຍດີ, ຂ້າພະເຈົ້າຊື່ນາງ ຊິລິຕາ ສຸວັນນະຈັກ ຫຼືວ່າຕາຕ້ານັ້ນເອງ, ອາຍຸ 19 ປີ. ປັດຈຸບັນສຶກສາຢູ່ທີ່ສະຖາບັນການທະນາຄານ, ສ່ວນສູງ 163 ຊັງຕີແມັດ, ຊົນເຜົ່າລາວລຸ່ມ, ຕົວແທນຈາກແຂວງເຊກອງ. ຊົນເຜົ່າລາວລຸ່ມເປັນຊົນເຜົ່າທີ່ມີເອກະລັກ, ຮີດຄອງປະເພນີອັນດີງາມທີ່ສືບຕໍ່ກັນມາແຕ່ດົນນານມາແລ້ວ ແລະ ມີການນຸ່ງຖືທີ່ເປັນເອກະລັກ ແລະ ສວຍງາມ, ບໍ່ວ່າຈະເປັນເຄື່ອງໄໝ, ແພຕ່າງໆ ທີ່ວ່າເພິ່ນໄດ້ນຳເອົາມາເປັນການປະດິດ ໃຫ້ມີຄວາມສວຍສົດງົດງາມເປັນເອກະລັກຂອງຊາດລາວເຮົາເອງ. ໃນການເຂົ້າມາປະກວດຄັ້ງນີ້, ນ້ອງເອງມີຄວາມມຸ່ງໝັ້ນຕັ້ງໃຈໃນການເຂົ້າມາປະກວດນາງສາວບັນດາເຜົ່າລາວ ແລະ ມີຄວາມມຸ່ງໝັ້ນຫຼາຍ. ແຕ່ກ່ອນນ້ອງ ໄດ້ບໍ່? ດຽວອ້າຍຊິເຂົ້າຖາມເລີຍເນາະ, ນ້ອງຕື່ນເຕັ້ນ. ອັນດັບແລກນ້ອງແຕ່ງໜ້າເອງບໍ່ ຫຼືໃຜແຕ່ງໃຫ້? ແຕ່ງໜ້າຢູ່ຮ້ານ, ມີຮ້ານ. ໂອເຄ, ຮ້ານໃດ? ຮ້ານນີຕ້າສະຕູດິໂອ. ເຊົ່າຊຸດໃໝ່ພ້ອມ. ອໍ, ມື້ໜ້າລອງປ່ຽນຮ້ານເບິ່ງ ອ້າຍມາ. ສະບາຍດີ. ໂດຍ ອ້າຍແອະ ເຮົາວ່ານ້ອງແຕ່ງໜ້າງາມແລ້ວມື້ນີ້ນະ, ແຕ່ງຕໍ່ ແຕ່ງຕໍ່. ໂດຍ ຊຸດເຂົ້າກັບຊຸດນ້ອງແລ້ວ. ໂດຍ ໂດຍ ຊຸດຮ້ານນ້ອງເອງເດີ ໂປຣໂມດຕື່ມ. ຮ້ານນ້ອງເອງບໍ່? ໂດຍ ແມ່ນແລ້ວ. ອໍ ຊັ້ນອ້າຍຂໍອະນຸຍາດ ເມື່ອກີ້ອ້າຍເວົ້າຫຍອກເດີ. ໂດຍ ເມື່ອກີ້ອ້າຍເວົ້າຫຍອກເດ້ເນາະ. ໂດຍ ຊັ້ນຮ້ອງເພງໃຫ້ຟັງໄດ້ບໍ່? ເພາະວ່າເມື່ອກີ້ນ້ອງຍ່າງມາກະງາມໆ ຄ່ອຍໆ ແລ້ວແຕ່ຕາສະອອນ ລອງເບິ່ງ ຟັງສຽງນ້ອງເບິ່ງດູ. ໂດຍ ບໍ່ສຸດກະໄດ້ເນາະ. ໂດຍ ໜ້ອຍໜຶ່ງ ໄດ້ ໄດ້. ເປັນເພງສາວບ້ານເກີນເດີ ສາວບ້ານເກີນຍັງຄອຍ. ໂອເຄ. ເມື່ອໄດ້ຟັງສຽງເພງແວວຫວານຂອງບ່າວບ້ານໄກ ແມ່ນແທ້ບໍ່ວ່າອ້າຍຫຼົງໄຫຼ ຫຼົງຮັກປັກໃຈພຽງສາວບ້ານເກີນ ບໍ່ເໝືອນຄຳເວົ້າ ເມື່ອພົບກັນເຫັນອ້າຍທຳເມີນ ຍາກແທ້ນໍຫຼົງຮັກສູ່ເພິ່ນ ຜູ້ສາວບ້ານເກີນຫຼົງລົມຫຼໍ່ລວງ. ຂອບໃຈ. ວ້າວ ປີນີ້ຖືວ່າສຸດຍອດຫຼາຍ ນ້ອງໆທັງ 20 ຄົນມີຄວາມສາມາດພ້ອມມາສູ້ກັນແລ້ວ ຖ້າຕິດຕາມເບິ່ງໄປພ້ອມກັນ. ແຕ່ລະປີກໍຮູ້ສຶກວ່າມັນເຂັ້ມຂຸ້ນແຫຼະເນາະ ແຕ່ວ່າປີນີ້ເປັນປີພິເສດ ນ້ອງໆແຕ່ລະຄົນ ຄວາມສາມາດແຕ່ລະຄົນນີ້ ໂອ້ໂຫ ສຸດຍອດເລີຍ ແລະ ອ້າຍຄຳເພົາໝັ້ນໃຈວ່າຄະນະກຳມະການທຸກຄົນລ້ວນແລ້ວແຕ່ມີຄວາມສາມາດ ແລະກໍເລັງເຫັນຄວາມສາມາດຂອງນ້ອງໆທຸກຄົນຕົງກັນເບິດເລີຍ. ຖືວ່າສຸດຍອດເນາະ ປີນີ້ຂົນລຸກທຸກນ້ອງເລີຍ ເຂົ້າມານີ້ປະທັບໃຈ. ຄະນະກຳມະການທຸກທ່ານ ແລະນີ້ຄື MEL 32. ສະບາຍດີ ນ້ອງມີຊື່ວ່ານາງ ອາລິສາ ພົມມະຈັກ ຊື່ຫຼິ້ນຊື່ສາ. ນ້ອງມີອີ່ຫຍັງມັກຮັກໃນຊຸດຂອງຊົນເຜົ່າດ້ານນີ້ ຫຼືວ່ານ້ອງສາມາດນຳສະເໜີຈຸດເດັ່ນ ຫຼືວ່າຊຸດຂອງຊົນເຜົ່ານີ້ໃຫ້ໄດ້ບໍ່? ໄດ້. ຂໍຂອບໃຈສຳລັບຄຳຖາມ. ຈຸດເດັ່ນຂອງຊົນເຜົ່າພວນແມ່ນການທໍຜ້າຊົນເຜົ່າພວນ ຫຼືວ່າການນຸ່ງສິ້ນ, ການແຕ່ງກາຍແບບທີ່ນ້ອງແຕ່ງກາຍມາໃນມື້ນີ້. ສະບາຍດີ ຄະນະກຳມະການທຸກໆທ່ານ. ນ້ອງເອງມີຊື່ວ່ານາງ ລັດທິກາ ມາລາສີ, ອາຍຸ 20 ປີ, ສ່ວນສູງແມ່ນ 168 ຊັງຕີແມັດ, ນ້ຳໜັກ 50 ກິໂລກຣາມ. ນ້ອງເປັນຊົນເຜົ່າລາວລຸ່ມ, ມາຈາກແຂວງອຸດົມໄຊ. ຕອນນີ້ແມ່ນຮຽນສຶກສາຢູ່ສະຖາບັນຂົງຈື້. ຈຸດປະສົງທີ່ນ້ອງມາປະກວດເວທີນີ້ແມ່ນຍ້ອນວ່າເວທີນີ້ເປັນເວທີໜຶ່ງທີ່ສົ່ງເສີມໃຫ້ແມ່ຍິງລາວບັນດາເຜົ່າກ້າສະແດງອອກ ແລະ ກ້າສະແດງອອກ ແລະກະມາໂຊສັກກະຍະພາບຂອງຕົນເອງ ແລະ ນ້ອງກໍຢາກເປັນສ່ວນໜຶ່ງໃນການເຜີຍແຜ່ວັດທະນະທຳ ແລະ ຊົນເຜົ່າໃຫ້ຄົນໄດ້ຮູ້ຈັກຫຼາຍຂຶ້ນ. ເປົ້າໝາຍສູງສຸດຂອງນ້ອງ ມີເປົ້າໝາຍບໍ່? ມີແມ່ນບໍ່? ມີ. ເປົ້າໝາຍທີ່ນ້ອງຢາກປະສົບຜົນສຳເລັດນະ ທາງດ້ານໃດ? ໂດຍ ຂອບໃຈສຳລັບຄຳຖາມ. ນ້ອງຢາກປະສົບຜົນສຳເລັດໃນດ້ານທຸລະກິດ ແລະກະຍັງມີຄວາມຝັນອີກອັນໜຶ່ງກະຄືການເຮັດວຽກໃນວົງການ ແລະກະເຊັ່ນການເປັນນາງງາມ ຫຼືວ່າອິນຟູຕ່າງໆ. ນ້ອງບອກວ່ານ້ອງຍັງບໍ່ໄດ້ເຄີຍແບບລົງມື ແມ່ນບໍ່? ແບບ ແມ່ນ ສ່ວນຫຼາຍແບບມີແຕ່ຄິດ. ແມ່ນ. ແລ້ວນ້ອງມີຄວາມຄິດ ມີ mindset ຈັ່ງໃດວ່າເຮົາຈະພະຍາຍາມເອົາຕົວເອງອອກຈາກ comfort zone ນີ້ຈັ່ງໃດ? ຖ້າເປັນນ້ອງ ນ້ອງ ຕອບໄດ້ ຕອບໄດ້ ຕອບເລີຍ. ເຮົາຕ້ອງຄິດແລະກະລົງມືເຮັດ, ບໍ່ຕ້ອງຖ້າມື້ທີ່ມັນພ້ອມ. ຄົນເຮົາຖ້າຖ້າມື້ທີ່ມັນພ້ອມນະ ມັນບໍ່ມີມື້ໃດທີ່ພ້ອມອີ່ຫຼີ. ຖ້າຄິດແລ້ວກໍໃຫ້ລົງມືເຮັດເລີຍ. ເຊັ່ນຄືມື້ນີ້ນ້ອງມາຢືນຈຸດນີ້ ກະທີ່ຜ່ານມານ້ອງຫັ້ນຢາກເປັນນາງງາມຕັ້ງແຕ່ຕອນນ້ອຍ, ແຕ່ວ່ານ້ອງບໍ່ເຄີຍກ້າເລີຍ ເພາະວ່າເປັນຄົນທີ່ບໍ່ຄ່ອຍກ້າສະແດງອອກ. ແຕ່ວ່າມື້ນີ້ນ້ອງມາຢືນຈຸດນີ້ ກະຖືວ່ານ້ອງເຮັດໄດ້ລະດັບໜຶ່ງແລ້ວ. ຊົມເຊີຍດີຫຼາຍ. ໂດຍ ສະບາຍດີ, ນ້ອງຊື່ວ່ານາງເຟີຍຢວນ, ອາຍຸໃກ້ຈະເຂົ້າ 18 ປີແລ້ວເຈົ້າ. ໂດຍ ຫາກໍຈົບຊັ້ນ ມ.7 ມາ. ຕອນນີ້ຜົນງານທີ່ເຄີຍຜ່ານມາເປັນນັກກິລາເຈົ້າ. ເປັນນັກກິລາໄປແຂ່ງຢູ່ຂັ້ນເມືອງ, ຂັ້ນແຂວງ ແລ້ວກໍເປັນຕົວແທນປະເທດໄປແຂ່ງໃນນາມທີມຊາດ. ນ້ອງເຂົ້າມາປະກວດນີ້ແມ່ນ ຕອນແລກນ້ອງຢາກເປີດໂອກາດໃຫ້ກັບນ້ອງເອງ, ນ້ອງວ່າຢາກລອງມາເວນີ້ເບິ່ງ. ແລ້ວພໍດີບອກພໍ່ປຶບ, ພໍ່ນ້ຳຕາໄຫຼ. ພໍ່ນ້ຳຕາໄຫຼແຮງ ເພາະວ່າເປັນລູກສາວທີ່ເປັນຫ້າວໆ ບໍ່ເຄີຍມາເວນີ້ເລີຍ. ແລ້ວເພິ່ນແບບຢາກໃຫ້ມາ, ຢາກລອງເບິ່ງລູກ, ລອງເບິ່ງ. ແລ້ວມື້ນີ້ນ້ອງໄດ້ຕັດສິນໃຈມາ, ແລ້ວເພິ່ນກໍໄຫ້ ໄຫ້ແຮງ ແລ້ວກໍກອດກັນໄຫ້. ມາຢືນຢູ່ບ່ອນນີ້ ແລ້ວກໍເປັນ ບໍ່ໄດ້ມາຮອດນີ້ ແລ້ວກໍດຽວເພິ່ນນຳມາເນາະ. ໂດຍ ແລ້ວມື້ນີ້ຢາກເຮັດເພື່ອພໍ່ ແລ້ວກໍຢາກເຮັດເພື່ອຄອບຄົວ. ໃຫ້ເພິ່ນພູມໃຈບ້າງ ແລ້ວຢາກເຮັດເພື່ອຊົນເຜົ່າອິວມຽນນຳ ເພາະວ່າພໍ່ເປັນຄົນຊົນເຜົ່າອິວມຽນ. ນ້ອງແອກຖາມເນາະ ຖ້າຫາກນ້ອງເລືອກໄດ້ ໂດຍ ນ້ອງຢາກຈະປ່ຽນຫຍັງ ປ່ຽນແປງຫຍັງໃນສັງຄົມ? ປ່ຽນແປງຫຍັງໃນສັງຄົມ? ຖ້ານ້ອງເລືອກໄດ້ ນ້ອງຢາກປ່ຽນແປງສັງຄົມຍຸກໃໝ່ ກໍຄືຍຸກໂຊຊຽວ ຕອນນີ້ມັນມີໂຊຊຽວມີເດຍທີ່ເຂົ້າມາຫຼາຍ ແລ້ວມັນມີເລື່ອງລົບໆຫຼາຍ. ນ້ອງຢາກເປັນຄົນໜຶ່ງທີ່ຢາກໃຫ້ຄຳປຶກສາໃຫ້ກັບນ້ອງໆລຸ້ນໃໝ່ທີ່ເຂົາເຈົ້າເຂົ້າມາໃນ ກຳລັງໃຫຍ່ຂຶ້ນມານີ້ ນ້ອງຢາກເປັນຄົນທີ່ສາມາດປຶກສາເຂົາເຈົ້າໄດ້ ເຂົາເຈົ້າສາມາດມາປຶກສານ້ອງໄດ້ ເປັນໂຄດ ຫຼືວ່າເຮັດຊ່ອງກ່ຽວກັບເປັນພອດແຄສກໍໄດ້ ໃຫ້ກັບນ້ອງໆ ແລ້ວເຂົາເຈົ້າ ບາງເທື່ອນ້ອງອາດຈະເປັນຄົນໜຶ່ງທີ່ຕັ້ງຫຼັກໃຫ້ເຂົາເຈົ້າເບິ່ງເລີຍວ່າ ເຮົາເປັນຕົວຢ່າງໃຫ້ເບິ່ງ ເຮົາບໍ່ໄດ້ມາໃນຄອບຄົວທີ່ລ່ຳລວຍ ແຕ່ວ່າເຮົາມາດ້ວຍໃຈ ເຮົາມາດ້ວຍຄວາມ ເຮົາມີໄຟ ເຮົາມີແພຊຊັນ ເຮົາຢາກລອງເຮັດທຸກຢ່າງ ທຸກຄົນສາມາດປ່ຽນແປງຊີວິດຕົວເອງໄດ້. ໂດຍ ຂອບໃຈ. ເອື້ອຍດີໃຈທີ່ນ້ອງຊິສະເໜີຊົນເຜົ່າລາວລຸ່ມ ແຕ່ວ່າເອື້ອຍຢາກຝາກໃຫ້ອັນນ້ອງໄປເປັນຂໍ້ຄິດໜ້ອຍໜຶ່ງວ່າ ເຮົາເຮັດກອງປະກວດນີ້ຫັ້ນນະ ໂດຍ ຂຶ້ນມາຍ້ອນວ່າເຮົາຢາກດຶງຊົນເຜົ່າທີ່ແທ້ຈິງຂອງຕົວເອງມາ ໂດຍ ແລະ ເອື້ອຍລະບໍ່ຢາກໃຫ້ອາຍ. ຖ້າສົມມຸດວ່າມື້ໜ້າເນາະ ຖ້ານ້ອງຢາກ ນ້ອງກັບໄປລະ ຖ້ານ້ອງໄດ້ເຂົ້າທັອບ 20 ນ້ອງກັບໄປ ນ້ອງສາມາດນຳສະເໜີຊົນເຜົ່າຂອງພໍ່ ຫຼື ຊົນເຜົ່າຂອງແມ່ໄດ້ຢ່າງ ໂດຍ ຜາເຜີຍໄດ້. ໂດຍ ໂດຍ. ນ້ອງຊື່ ສຸພາພອນ ພັນຍາວົງ ຊື່ຫຼິ້ນຊື່ຈິນເຊຍ ອາຍຸ 25 ປີ ສູງ 170 ຈົບການສຶກສາຈາກ 雲南國土資源職業學院 ຄະນະ軟件技術 ແລະ ຕອນນີ້ກຳລັງຈະຈົບຈາກສະຖາບັນຂົງຈື້ ສາຂາພາສາຈີນ ພາກບຳລຸງພິເສດ. ປັດຈຸບັນປະກອບອາຊີບຄ້າຂາຍ. ໃນນາມຂອງສາວລາວລຸ່ມ, ມື້ນີ້ນ້ອງມາຮ່ວມເວທີນີ້ຍ້ອນວ່າຢາກຈະມາເປັນສ່ວນໜຶ່ງໃນການມີສ່ວນຮ່ວມໃນການສືບສານວັດທະນະທຳລາວ ບັນດາເຜົ່າແຕ່ລະເຜົ່າ. ໂດຍ. ສິ່ງໃດທີ່ນ້ອງຢ້ານທີ່ສຸດໃນຕອນນີ້? ສິ່ງໃດທີ່ນ້ອງຢ້ານທີ່ສຸດ? ສຳລັບນ້ອງຄືຢ້ານໃຈຕົວເອງ ເພາະວ່ານ້ອງເປັນຄົນທີ່ແບບວ່າຂີ້ອາຍ ບໍ່ກ້າສະແດງອອກນະ ແລ້ວກໍເປັນຄົນທີ່ແບບຄ່ອນຂ້າງຕື່ນເຕັ້ນກັບສິ່ງໃໝ່ໆ. ສຳລັບນ້ອງໆທີ່ວ່າມາອອດິຊັນໃນມື້ນີ້ ກໍຮູ້ສຶກວ່າປະທັບໃຈຫຼາຍ ແລ້ວກໍນ້ອງໆມີແຕ່ຄົນເກັ່ງໆເລີຍ. ບອກເລີຍວ່າຜູ້ໃດກໍເຂົ້າມາດ້ວຍຄວາມທີ່ວ່າມາໂຊສັກກະຍະພາບ ສະແດງຄວາມສາມາດພິເສດ ພ້ອມທັງຕອບຄຳຖາມແບບສະສານອີ່ຫຼີ. ບອກເລີຍວ່າປີນີ້ເລືອກຍາກຢູ່. ໂດຍ ສຳລັບໂຕນ້ອງແລ້ວເນາະ ນາງສາວປີນີ້ທຸກຄົນກໍຄືເກັ່ງແຮງ ລະນາງສາວແຕ່ລະຄົນກໍຄືກຽມພ້ອມມາທຸກຊົນເຜົ່າເລີຍ ບໍ່ວ່າຈະຜົມ ໜ້າຕາ ຫຼືການແຕ່ງກາຍ ບໍ່ວ່າຈະເປັນການວ່າຈາ ທຸກຄົນກໍຄືຮຽບຮ້ອຍສຸພາບ ໜ້າຮັກທຸກຄົນເລີຍ. ສຳລັບມື້ນີ້ເນາະ ອອດິຊັນມີຫຼາຍຄົນຢູ່ທີ່ແບບວ່າເຂົ້າຕາ ແລະ ເຂົ້າມາລະວ້າວເລີຍເນາະ. ໜຶ່ງ ໃນເລື່ອງຂອງແຕ່ງກາຍ ຈະໃຫ້ນ້ອງໆຄົນໜຶ່ງທີ່ນຸ່ງຊຸດຊົນເຜົ່າມາ ເພິ່ນຈັດເຕັມລະ ເປັນອີ່ຫຍັງທີ່ງາມ ແລ້ວກະສະດຸດຕາ. ບາດນີ້ຄົນໜຶ່ງທີ່ຕອບຄຳຖາມໄດ້ໃຈ ແລ້ວກະເຮັດໃຫ້ກຳມະການນ້ຳຕາແຕກ ກໍຄືອ້າຍຄຳເຜົ່າເນາະ ກໍຄືນ້ອງໝາຍເລກ 15 ເທົ່າທີ່ຈື່ ເປັນຊົນເຜົ່າມົ້ງທີ່ເພິ່ນກຳພ້າແມ່ ແລະ ເພິ່ນເວົ້າກ່ຽວກັບເລື່ອງຂອງຊີວິດຄອບຄົວ ແລະ ເຮັດໃຫ້ທຸກຄົນທັດ ແລະ ກະເຂົ້າໃຈເຖິງຄວາມຮູ້ສຶກນ້ອງໄດ້. ຄົນນັ້ນເຮັດໃຫ້ເຮົາຈື່ເລີຍ. ກັບອີກຄົນໜຶ່ງກະນ້ອງສາວໝາຍເລກ 3 ທີ່ມາຈາກອຸດົມໄຊ ທີ່ເຮັດໃຫ້ທຸກຄົນວ້າວກັບຄຳຕອບຂອງລາວ ເຊິ່ງລາວເປັນແບບໂຕຂອງໂຕເອງເລີຍ ເພາະລາວເວົ້າເຖິງກ່ຽວກັບການຮີດຄອງປະເພນີທີ່ຊົນເຜົ່າມົ້ງເພິ່ນຍັງມີບາງກຸ່ມເນາະ ຫຼືວ່າບາງຊົນເຜົ່າທີ່ຍັງຍຶດຖືຮີດຄອງເກົ່າຢູ່ ກໍຄືການລັກພາໂຕຜູ້ຍິງມົ້ງເພື່ອໄປເປັນພັນລະຍາ ຫຼືວ່າໄປແຕ່ງງານ. ໂຕນັ້ນເຮົາຮູ້ສຶກວ່າ ນ້ອງຕອບໄດ້ແບບກິນໃຈອີ່ຫຼີ. ແລະ ວິນາທີທີ່ທຸກຄົນລໍຄອຍກໍມາຮອດແລ້ວ. ຕອນນີ້ເຮົາຈະໄດ້ຮູ້ກັນແລ້ວວ່າ ຜູ້ໃດຈະເປັນ 20 ຄົນສຸດທ້າຍຂອງ Miss Ethnic ລາວ 2026. ຂໍເຊີນນ້ອງໆທຸກຄົນປາກົດກາຍອີກຄັ້ງໜຶ່ງ. ລັບນ້ອງໆຜູ້ເຂົ້າຄັດເລືອກ The Audition Round Miss Ethnic 2026 ນາງສາວບັນດາເຜົ່າລາວ 2026 ເຊິ່ງຕອນນີ້ເຮົາຈະຮູ້ກັນແລ້ວວ່າ ຜູ້ໃດຈະເປັນ 20 ຄົນສຸດທ້າຍ. ຂໍເຊີນທ່ານ ພອນວິໄຊມົງຄົນ ໄຊຍະລາດ ເປັນຄົນປະກາດ 20 ຄົນສຸດທ້າຍ. ໂອເຄ ອ້າຍຊິປະກາດໂດຍທີ່ບໍ່ລຽງລຳດັບ ບໍ່ລຽງໝາຍເລກ. ຕອນນີ້ລາງວັນ Popular Vote ອັນດັບໜຶ່ງຂອງເຮົາໃນປີນີ້ທີ່ຈະຜ່ານເຂົ້າຮອບທັອບ 20 ໄດ້ແກ່ນ້ອງອາລີນາ ເຊິ່ງເພິ່ນໄດ້ຄະແນນສູງສຸດຢູ່ທີ່ 14,780 ຄະແນນ ແລະ ນ້ອງສຳພາດອອນລາຍ. ໂອເຄ ຖືວ່າເຮົາຕັດຄູ່ແຂ່ງໄປແລ້ວເນາະ ດີທີ່ເພິ່ນບໍ່ໄດ້ມາມື້ນີ້. ໂອເຄ ຜູ້ນີ້ຈະໄດ້ຜ່ານເຂົ້າຮອບທັອບ 20 ໂອໂຕ້. ໂອເຄ ມາລຸ້ນກັນ ຜູ້ທຳອິດທີ່ຈະຜ່ານເຂົ້າຮອບຄົນທຳອິດຂອງເຮົາໃນນາງສາວບັນດາເຜົ່າລາວ 2026 ໄດ້ແກ່ໝາຍເລກ MEL 22 ນ້ອງນຸດາ. ຂໍສຽງຕົບມື. MEL 15 ນ້ອງແອນນາຈື ແອນນາວື. ໂອເຄ. ມີການປ່ຽນຊຸດຄະນະກຳມະການ ບາງຄົນອາດຈະບໍ່ຈື່. ໂອເຄ ແລະ ຜູ້ທີສາມໄດ້ແກ່ MEL 06 ສົມໃຈ. ໄດ້ແປງໂທລະສັບຟຣີແລ້ວ. ໂອເຄ ແລະ ຜູ້ຕໍ່ໄປທີ່ຈະໄດ້ຜ່ານເຂົ້າຮອບຜູ້ທີສີ່ ໄດ້ແກ່ MEL 33 ລັດທິການ. ໂອເຄ. MEL 34 ເຟິນຢວນ. MEL 25 ນ້ອງນ້ຳອົບ. MEL 07 ນ້ອງເນີຍ. 27 ເຂັມຄຳ. MEL 02 ນ້ອງລັດສະໝີ. MEL 16 ນ້ອງດາລີ. MEL 10 ນ້ອງເກດສະໜາ. MEL 23 ນ້ອງຢູບີ. MEL 29 ນ້ອງຕິດຕີ. MEL 24 ນ້ອງບິກເດ. MEL ອາໝິງ ໝາຍເລກ 18 ອາໝິງ. MEL 30 ນ້ອງສີລິຕາ. MEL 21 ນ້ອງຫຼ້າ. MEL 32 ນ້ອງອາລິສາ ແລະ ຄົນສຸດທ້າຍແລ້ວທີ່ຈະໄດ້ເປັນຄອບຄົວນາງສາວບັນດາເຜົ່າລາວໃນປີນີ້ ໄດ້ແກ່ MEL 12 ນ້ອງປາເຢງມົວ. ຂໍສຽງຕົບມືໃຫ້ກັບນ້ອງໆທີ່ຜ່ານເຂົ້າຮອບ ແລະ ຂໍສຽງຕົບມືໃຫ້ກັບນ້ອງໆທີ່ຍັງບໍ່ໄດ້ຜ່ານເຂົ້າຮອບເທື່ອ. ພວກນ້ອງເກັ່ງຫຼາຍ, ອ້າຍຢາກໃຫ້ພວກນ້ອງກັບໄປເພື່ອພັດທະນາຕົວເອງ ແລ້ວກັບມາຫາພວກເຮົາອີກ. ແຕ່ຄືອ້າຍບອກໄປຕັ້ງແຕ່ເບື້ອງຕົ້ນວ່າ ເຮົາຍັງມີລຸ້ນອີກວ່າ ທັອບ 20 ນີ້ມີໃຜທີ່ຈະຖອນໂຕ ແລ້ວພວກນ້ອງຈະເປັນອັນດັບຕໍ່ໄປ ຕາມຄະແນນທີ່ພວກອ້າຍໄດ້ລວບລວມໄວ້ຢູ່ໃນມື້ນີ້ເນາະ. ກ່ອນອື່ນໝົດຕ້ອງສະແດງຄວາມຍິນດີກັບທັງ 20 ໝາຍເລກທີ່ຜ່ານເຂົ້າຮອບ. ໃນປີນີ້ຮູ້ສຶກວ່າຕັດສິນໃຈຍາກອີ່ຫຼີ ເພາະວ່າເສຍດາຍຄືກັນສຳລັບນ້ອງໆທີ່ບໍ່ໄດ້ຜ່ານເຂົ້າຮອບ ເຊິ່ງກໍມີນ້ຳຕາໄຫ້ໄປ, ແຕ່ພວກເຮົາກໍຕ້ອງຈຳໃຈອີ່ຫຼີວ່າເຮົາໄດ້ແຕ່ 20 ໝາຍເລກອີ່ຫຼີ. ສະນັ້ນກໍມີແຕ່ດີໃຈກັບທຸກຄົນ, ຫວັງວ່າທຸກຄົນຈະປະຕິບັດໜ້າທີ່ຕົວເອງໃຫ້ມັນພ້ອມ ແລ້ວກະຝາກການຕິດຕາມທາງກອງປະກວດພວກເຮົານຳ ນາງສາວບັນດາເຜົ່າລາວ 2026. ດຽວຈະມີສິ່ງໃໝ່ໆໃຫ້ກັບເວທີນາງງາມແນ່ນອນ, ຝາກຕິດຕາມໄປນຳກັນ. ແລະນີ້ກໍຄືທັອບ 20 ຄົນຂອງພວກເຮົາ ໃນການປະກວດນາງສາວບັນດາເຜົ່າລາວ 2026 ຂອງພວກເຮົາໃນປີນີ້, ເຊິ່ງມາຕິດຕາມເສັ້ນທາງຂອງພວກນ້ອງໃນການປະກວດຂອງພວກເຮົາໄປພ້ອມກັນ ກັບເວທີນາງສາວບັນດາເຜົ່າລາວ 2026.